ຕ່ດາກໍເຫັນມີຫຼາຍໆຄົນທີ່ຍອມຮັບວ່າຕົວເອງ ໂອເຄ ຊີວິດບໍ່ໄປຮອດໃສ ໂດຍ ຍ້ອນວ່າຂ້ອຍມີປົມແບບນີ້ ແລ້ວເຂົາເຈົ້າກໍໄດ້ມີໂອກາດແບບເຂົ້າໄປຄາຍປົມ ຄືອັນໂຄຊມີລາເວົ້າ ໂດຍ ໂດຍ ຫຼັງຈາກນັ້ນມາ ຊີວິດເຂົາເຈົ້າກໍຈະໄປໄດ້ໄວຂຶ້ນ. ຖືກຕ້ອງ. ເນາະ ກໍຄືແບບຄັນແມ່ນລົດກໍແມ່ນເປັນລົດທີ່ຄັນເກົ່ານັ້ນແຫຼະ ແຕ່ວ່າຮູ້ສຶກຄ້າຍໆແບບເຕີມເຊື້ອເພີງທີ່ມັນແຮງຂຶ້ນນະ ໄປໄດ້ໄວ ຮອດເປົ້າໝາຍທີ່ຕັ້ງໄວ້ໄວ. ອາດຈະໄປຣີເຊັດອັນໃດອັນໜຶ່ງ ເນາະ ຄືຈະໄປຣີເຊັດເຄື່ອງ ບາງເທື່ອນັອດມັນຫຼົມໜ້ອຍໜຶ່ງ ໄປຫັນເຂົ້າ ໄປຫັນເຂົ້າ ຫຼືວ່າປ່ຽນນັອດໃໝ່. ໂດຍ ຫຼືປ່ຽນນັອດໃໝ່ ຫຼືວ່າປ່ຽນນ້ຳມັນເຄື່ອງ. ເອົານ້ຳມັນເຄື່ອງໃສ່. ໂດຍ. ແລ້ວກໍເມນເທນລາວ. ໂດຍ. ປ່ຽນຊີວິດໃໝ່ດ້ວຍພະລັງແຫ່ງການບຳບັດ ແລະ ການເຂົ້າໃຈຕົນເອງ. ຖ້າທ່ານກຳລັງຮູ້ສຶກວ່າໝົດໄຟ, ມີບາດແຜທາງໃຈໃນອະດີດທີ່ຄອຍຂັດຂວາງຄວາມສຳເລັດ ແລະ ຄວາມສຸກໃນປັດຈຸບັນ, ມາພົບກັບທ່ານນາງ ມີຣາ ບຸນມີແກ້ວມະນີ ຜູ້ຊ່ຽວຊານດ້ານໄລຟ໌ໂຄຊ ແລະ ຊາວນ໌ ຮີລລິງ ເທຣາປິສ ທີ່ມີປະສົບການຊີວິດ ແລະ ການເຮັດວຽກມາຢ່າງຍາວນານ. ໃນປະຫວັດເອື້ອຍມີລາອາດຈະເຫັນວ່າ ເກີດໃນຍຸກສົງຄາມ ແລະ ອາໄສຢູ່ຫຼຸມຫຼົບໄພ ແລ້ວຈາກເຫດການດັ່ງກ່າວ ມັນເປັນ DNA ທີ່ນຳພາເອື້ອຍມີລາມາຮອດທຸກມື້ນີ້ໄດ້ແນວໃດ? ຢາກໃຫ້ແບ່ງປັນໃຫ້ຟັງ. ໂອເຄ ການທີ່ຢູ່ໃນຂຸມລີ້ໄພ ໂດຍ ຫຼືວ່າເຕີບໂຕໃນຊ່ວງສົງຄາມ ໂດຍ. ຄິດວ່າເອື້ອຍເອງ ຫຼືວ່າໂຄຊເອງເນາະ ຊິເອີ້ນໂຄຊຊະເນາະ. ໂດຍ ໂດຍ ໂຄຊກໍໄດ້. ໂຄຊເອງອາດຈະບໍ່ແຕກຕ່າງຫຍັງກັບເດັກນ້ອຍທີ່ຢູ່ໃນໄວສົງຄາມທົ່ວໆໄປເລີຍ ຊຶ່ງແນ່ນອນມີຄວາມຢ້ານ ແລ້ວກະມີຄວາມຄຽດ ຄວາມແຄ້ນຢູ່ໃນຫັ້ນ. ມັນເຕີບໂຕເປັນເດັກນ້ອຍທີ່ເຕີບໂຕໃນສະພາບແວດລ້ອມທີ່ມີຄວາມຢ້ານ ຮູ້ສຶກບໍ່ປອດໄພ ໂດຍ ແລ້ວກະຮູ້ສຶກຄຽດ ຮູ້ສຶກແຄ້ນ ຮູ້ສຶກວ່າຕົວເອງບໍ່ຖືກຮັກໃນບາງຄັ້ງຄາວ. ໂດຍ. ແລ້ວສະພາບແວດລ້ອມເຫຼົ່ານັ້ນມັນຫຼໍ່ຫຼອມໃຫ້ເຮົາເປັນຄົນທີ່ເດັດດ່ຽວ ເປັນຄົນທີ່ສູ້ ແລ້ວກໍເປັນຄົນທີ່ເອີ້ນວ່າເອົາຕົວລອດຢູ່ຕະຫຼອດເວລາ. ໂດຍ ສະນັ້ນ ຖາມວ່າມັນມີຜົນຮ້າຍທັງໝົດບໍ່? ມັນກໍບໍ່ໄດ້ຜົນຮ້າຍທັງໝົດ. ເວລາດຽວກັນມັນກໍມີຜົນດີອັນໜຶ່ງ ຄືເຮັດໃຫ້ເຮົາເປັນຄົນທີ່ຕ້ອງເອົາຕົວລອດ ຕ້ອງດຸໝັ່ນ ໂດຍ. ແລ້ວກໍຕ້ອງເຮັດແນວໃດເພື່ອເຮັດໃຫ້ເຮົາເຂັ້ມແຂງທາງດ້ານຈິດໃຈ ແລະ ກໍຮ່າງກາຍ. ນັ້ນຄືການເຕີບໂຕມາໃນໄວສົງຄາມ ເຕີບໂຕໃນໄວສົງຄາມ. ໂດຍ ກໍຄືກັນກັບເດັກນ້ອຍທົ່ວໆໄປແຫຼະ ທີ່ເຂົາເຈົ້າບໍ່ຮູ້ໃນເລື່ອງ ເອີ້ນວ່າ ໃນຕອນນັ້ນຄວາມສະໜຸກສະໜານອາດຈະ ຫາຍໄປ ບໍ່ມີ ຫາຍໄປ ບໍ່ມີແຫຼະ ມີແຕ່ຄວາມໂສກເສົ້າ ມີແຕ່ຄວາມຄຽດ ມີແຕ່ຄວາມ ອາດຈະຖືກປູກຝັງຄວາມແຄ້ນມານຳ ຄົນທີ່ມາທຳລາຍປະເທດເຮົາ ຄົນທີ່ມາທຳລາຍຕົວເອງ. ມັນເຕີບໂຕມາແບບນັ້ນ ມັນເຮັດໃຫ້ກ້າວໄປເຖິງວ່າມີປົມເກີດຂຶ້ນ. ແຕ່ຄືເວົ້າຫັ້ນແຫຼະ ປົມມັນກໍບໍ່ແມ່ນວ່າຊິທຳລາຍເຮົາຢ່າງດຽວ ໂດຍ ແຕ່ມັນກໍເຮັດໃຫ້ເຮົາເຂັ້ມແຂງ ມັນເຮັດໃຫ້ເຮົາຢູ່ລອດ ໂດຍ ມັນເຮັດໃຫ້ເຮົາສູ້ຊົນ ໂດຍ. ມັນເຮັດໃຫ້ເຮົາສຳເລັດ ໂດຍ. ແມ່ນເນາະ ແຕ່ຂໍໃຫ້ເຮົາໃຊ້ປົມເຮົາໃຫ້ມັນຖືກທາງ. ແມ່ນ. ເພາະວ່າຄົນທຸກຄົນດາເຊື່ອແນ່ວ່າມີປົມກັນທຸກຄົນ ຖືກຕ້ອງ. ຕ່າງແຕ່ວ່າປົມຂອງແຕ່ລະຄົນນັ້ນ ກໍຄືເລື່ອງລາວຊີວິດຂອງແຕ່ລະຄົນ ສະພາບແວດລ້ອມຫຼໍ່ຫຼອມໃຫ້ເຂົາເຈົ້າມາເປັນແນວໃດ ຫຼືໃນອະດີດເຮົາໄດ້ເຈີໃນສິ່ງໃດເກີດຂຶ້ນ ເກີດມາໃນສັງຄົມໃດ ແມ່ນ ຫຼືວ່າໃນວົງຕະກູນໃດ ຫຼືວ່າສະພາບແວດລ້ອມແບບໃດ ຄືຂອງເອື້ອຍແຫຼະ ເກີດໃນຊ່ວງຍຸກສົງຄາມ ກໍເປັນສິ່ງທີ່ດາກໍພໍຈິນຕະນາການອອກວ່າ ມັນກໍຊິມີແຕ່ເລື່ອງຄຽດເນາະ ໂດຍ ເລື່ອງເຮັດໃຫ້ແບບບໍ່ສະບາຍໃຈ ມີຄວາມຢ້ານຢູ່ຕະຫຼອດເວລາ ມີຄວາມຫວາດລະແວງຕະຫຼອດເວລາ. ໂດຍ ຖືວ່າເອື້ອຍເກັ່ງຫຼາຍ ມາຮອດທຸກມື້ນີ້ແລ້ວສາມາດນຳໃຊ້ປົມຈາກຈຸດອ່ອນກາຍເປັນຈຸດແຂງໄດ້. ໂດຍ ແຕ່ວ່າກວ່າເຮົາຈະຮູ້ວ່າ ປົມເຫຼົ່ານັ້ນມັນຫຼໍ່ຫຼອມເຮົາແນວໃດ ມັນກະເກືອບເລະ ເກືອບເລະ ໂດຍ ໂດຍ ແຕ່ກະດຽວຊິຄ່ອຍແບ່ງປັນໄປ ໂດຍ ເທື່ອລະເລັກລະນ້ອຍວ່າ ມັນທີ່ໄປທີ່ມາມັນກໍ່ຮ່າງສ້າງໂຕ ເຮັດໃຫ້ເຮົາເປັນຄົນເຂັ້ມແຂງແບບໃດ. ໂດຍ ນ້ອງຢາກຟັງແລ້ວ. ຫຼືວ່າກໍ່ຮ່າງສ້າງໂຕ ເຮັດໃຫ້ເຮົາເປັນຄົນທີ່ຕ້ອງໄດ້ກັບມາດູແລຕົວເອງແບບໃດ ແລ້ວກັບມາດູແລປົມຕົວເອງແນວໃດ ຢຽວຢາປົມຕົວເອງແນວໃດ. ໂດຍ ໂດຍ ນັ້ນແຫຼະ ຈາກສະຖານະການທີ່ເອື້ອຍເວົ້າມາເມື່ອກີ້ແຫຼະ ຊຶ່ງມັນເກີດມາເປັນປົມຂອງເອື້ອຍແລ້ວເນາະ. ໂດຍ ນ້ອງຢາກຮູ້ວ່າເອື້ອຍຄາຍປົມແນວໃດ ຈຶ່ງສາມາດປົດລັອກປົມຕົວນີ້ໄດ້. ໂດຍ ແລ້ວກໍອາດຈະເຖິງວ່າເອື້ອຍສາມາດໃຊ້ວິທີການໃດໃນການປົດປົມຕົວນີ້. ໂດຍ ໂດຍ ກ່ອນອື່ນຊິຂໍເກີ່ນອີກໜ້ອຍໜຶ່ງວ່າ ໂດຍ ຂໍອະນຸຍາດເກີ່ນອີກໜ້ອຍໜຶ່ງ ໃນທາງຈິດຕະວິທະຍາ ຫຼືວ່າໃນທາງການໃຊ້ຊີວິດຂອງຄົນເຮົາ ດາເວົ້າຖືກວ່າປະມານ 70% ຂອງຄົນເຮົາແມ່ນມີປົມ ໂດຍ ກັນທຸກຄົນເລີຍ ມີໜຶ່ງເລື່ອງຢູ່ໃນຫັ້ນ. ໂດຍສະເພາະແມ່ນຜູ້ຊາຍຈະມີ 60% ຖ້າສົມມຸດວ່າມີ 100 ຄົນໃດ ຜູ້ຊາຍຈະມີ 61 ຄົນທີ່ເປັນປົມ ແລ້ວຜູ້ຍິງເຮົາ 100 ຄົນໃດ ສົມມຸດວ່າ ໂດຍ ຈະມີ 51 ຄົນທີ່ມີປົມ. ໂອ້ ສະແດງວ່າຜູ້ຍິງເຮົາມີໜ້ອຍກວ່າຜູ້ຊາຍໃດ໋. ສະແດງວ່າເປັນສະຖິຕິ ເປັນສະຖິຕິ ແຕ່ວ່າບໍ່ແມ່ນຂອງ global ບໍ່ແມ່ນຂອງ international ເປັນຂອງບາງປະເທດທີ່ເພິ່ນສຶກສາ ຕົວຢ່າງຄື ຄົ້ນຄວ້າມາ ຄົ້ນຄວ້າມາ ວິໄຈມາ ຄືຢູ່ອາເມລິກາ. ສະນັ້ນ ໂດຍ ເຮົາກໍສາມາດ apply ໄດ້ວ່າປະເທດເພິ່ນຈະເລີນຂະໜາດນັ້ນ ເພິ່ນກໍຍັງມີປົມແມ່ນບໍ່? ແລ້ວປະເທດເກືອບ ສະນັ້ນ ເກືອບວ່າທຸກໆປະເທດແຫຼະ ໂດຍ ທຸກໆສັນຊາດແຫຼະ ທຸກໆຄົນ ແມ້ກະທັ່ງທີ່ເຂົາເຈົ້າລ່ຳລວຍທີ່ສຸດ ກໍມີປົມຂອງເຂົາເຈົ້າ. ບາງຄົນອາດຈະມີປົມໃນເລື່ອງຄວາມສຳພັນ ບາງຄົນອາດຈະມີປົມໃນເລື່ອງການຖືກຮັກ ຫຼືວ່າການໃສ່ໃຈ. ໂດຍ ບາງຄົນອາດຈະມີປົມໃນເລື່ອງອີ່ຫຍັງອີກ ເຊັ່ນວ່າ ຊຶ່ງປົມເຫຼົ່ານັ້ນມັນຈະເປັນ ເອີ້ນວ່າເປັນແພັດເທີນຄວາມຮູ້ສຶກຂອງເຮົາ ໂດຍ ຢູ່ໃນໃຈ ໂດຍ ຫຼືເອີ້ນອັນໜຶ່ງວ່າເປັນແຜຢູ່ໃນໃຈ ຫຼືວ່າຈິດໃຕ້ສຳນຶກ ທີ່ມັນຝັງຢູ່ ທີ່ຝັງຢູ່ຈິດໃຕ້ສຳນຶກຂອງເຮົາ ໂດຍທີ່ເຮົາບໍ່ຮູ້ໂຕ ໂດຍທີ່ເຮົາບໍ່ຮູ້ໂຕ ເອີ້ນວ່າເປັນແຜ ໂດຍ ທີ່ເຮົາບໍ່ເຫັນ. ມັນບໍ່ຄືກັນກັບເຮົາ ເວລາເຮົາຖືກບາດເຈັບແມ່ນບໍ່? ເຮົາເຫັນແຜແລ້ວເຮົາກໍສາມາດປົວໄດ້ ແຕ່ແຜເຫຼົ່ານີ້ມັນຢູ່ເລິກ ແລ້ວມັນກໍຈະຜຸດຂຶ້ນ ໂດຍ ໃນເວລາທີ່ເຮົາໄປເຈີເຫດການທີ່ຄ້າຍໆກັນ ຄ້າຍໆກັນ ມັນຈະຜຸດຂຶ້ນມາເພື່ອປົກປ້ອງເຮົາ ຫຼືຜຸດຂຶ້ນມາແນວໃດແດ່ເອື້ອຍ? ມັນຈະຜຸດຂຶ້ນໃນເວລາທີ່ເຮົາມີຄວາມຮູ້ສຶກນັ້ນໆ ຕົວຢ່າງໃນເລື່ອງສຸຂະພາບ ໂດຍ ໂຕໂຄຊມີຣາເອງມີບັນຫາເລື່ອງຄວາມກຽດ ຄວາມແຄ້ນສະສົມ ນ້ອຍໃຈ ແລ້ວກະຕໍ່ໃນເລື່ອງເຫດການ ແລ້ວກະມີຄວາມຄຽດຢູ່ໃນຊ່ວງໄວນັ້ນຂອງເຮົາ. ໂດຍ ຮອຍຍິ້ມນີ້ບໍ່ຮູ້ເລີຍວ່າເຄີຍມີຮອຍຍິ້ມບໍ່? ໜ້າຈະມີແຫຼະ ແມ່ນບໍ່? ໜ້າຈະມີຮອຍຍິ້ມ ແຕ່ວ່າສ່ວນຫຼາຍກໍໜ້າຈະເລື່ອງເຄັ່ງຄຽດຫຼາຍກວ່າ. ເຮົາເລີຍບໍ່ຈື່ມັນ ແຕ່ເຮົາບໍ່ຈື່ມັນ ແຕ່ຄວາມໂສກເສົ້າເຫຼົ່ານັ້ນ ໂດຍ ມັນຝັງຢູ່ໃນແບບຄວາມຮູ້ສຶກ ຊຶ່ງເຮົາຮິດກັນເອີ້ນວ່າປົມ. ປົມ ສະນັ້ນ ປົມເຫຼົ່ານັ້ນ ເຮົາບໍ່ສາມາດຮູ້ໄດ້ ຈົນກວ່າວ່າເຮົາໄປເຈີເຫດການໃດໜຶ່ງ ໂດຍ ທີ່ມັນຄ້າຍຄືກັນ ຫຼືວ່າມັນສະສົມມາຈົນເຮົາບໍ່ຮູ້ສຶກໂຕ. ຈະອະທິບາຍເລື່ອງວ່າ ເວລາທີ່ເດັກນ້ອຍ 1 ປີ ຫາ 7 ປີ ໂດຍ ເຂົາເຈົ້າຊິບັນທຶກເອົາ ໂຕນີ້ດາເຄີຍໄດ້ຍິນເນາະ ໂດຍ ເດັກນ້ອຍ 1 ປີ ຫາ 7 ປີ ເຂົາເຈົ້າຊິບັນທຶກເອົາເລື່ອງລາວໃນເຫດການໃນຊີວິດຂອງເຂົາເຈົ້າ ມາເປັນຮູບແບບ ມາເປັນຮູບແບບ ຄວາມຄິດ ຄວາມຄິດທີ່ວ່າ ຄວາມຮູ້ສຶກ ຄວາມຮູ້ສຶກຝັງລົງໃນໂຕເຂົາເຈົ້າ ຝັງລົງໃນໂຕຂອງເຂົາເຈົ້າ. ສະນັ້ນ ໃນເມື່ອທີ່ເຮົາເຕີບໂຕໃນສະພາບແວດລ້ອມທີ່ຢູ່ໃນຄວາມມືດ ຢູ່ໃນສຽງທີ່ເຮົາຮູ້ສຶກວ່າບໍ່ປອດໄພ ເຊັ່ນວ່າໃນຊ່ວງສົງຄາມ ຫຼືເຮົາອາດຈະຖືກປ່ອຍປະລະເລີຍໂດຍທີ່ບໍ່ແມ່ນຕັ້ງໃຈຈາກພໍ່ແມ່ ແລ້ວເຮັດໃຫ້ເຮົາເກີດອຸບັດຕິເຫດ ເຊັ່ນວ່າຍົນຍິງ ຄືຕົວຢ່າງໂຕໂຄຊເອງ ຊ່ວງ 21 ມື້ ໂຄຊຖືກຍົນຍິງ ຍົນຍິງເຮືອນໝົດເລີຍ ແລ້ວເຮັດໃຫ້ຖືກແຂນ ໜ້າຈະນອນແບບໃດແບບໜຶ່ງ ຖືກແຂນ ແຂນຄົດ. ສະນັ້ນ ໃນເລື່ອງຄວາມຮູ້ສຶກ ເດັກນ້ອຍຄົນນັ້ນຈະຈົດຈຳໂມເມັນທີ່ໄດ້ຮັບຄວາມເຈັບປວດ. 21 ມື້ເອງຫວາເອື້ອຍ? 21 ມື້ 21 ມື້. ແລ້ວຕອນນັ້ນ ຫຼາຍຄົນອາດຈະຖາມວ່າພໍ່ແມ່ໄປໃສ? ແມ່ເພິ່ນໄປຊັກເຄື່ອງຢູ່ທ່ານ້ຳ. ເຮົາເກີດໃນສະໄໝນັ້ນເດ້ເນາະ. ໂດຍ ພໍ່ຢູ່ໃກ້ໆຫັ້ນແຫຼະ ແຕ່ພໍ່ຫັ້ນນອນຮຽງກັນ ລູກສອງຄົນ ຜູ້ນ້ອຍ 21 ມື້ ຜູ້ໃຫຍ່ 3 ປີ. ເພິ່ນອຸ້ມເອົາເດັກນ້ອຍ 3 ປີຄົນນັ້ນລົງຂຸມ ແລ້ວເດັກນ້ອຍອີກຄົນໜຶ່ງຕອນອາຍຸ 21 ມື້ ດ້ວຍມັນຟ້າວເດ້ເນາະ ຟ້າວແດ່ ແບບທຸກຢ່າງມັນເກີດຂຶ້ນກະທັນຫັນ ເພິ່ນເລີຍທັນອຸ້ມແຕ່ເອື້ອຍລົງຂຸມ ປະໃຫ້ໂຄຊນອນຢູ່ຫັ້ນ. ແລ້ວເດັກນ້ອຍຄົນທີ່ນອນຢູ່ຫັ້ນຫັ້ນນະ ລາວຈະຮູ້ສຶກວ່າລາວຖືກຖິ້ມ ຖືກຖິ້ມໃນສະຖານະການແບບນັ້ນ ໃນສະຖານະການແບບນັ້ນ ອັນນີ້ລາວຖືກຖິ້ມ. ແຕ່ວ່າໃນລະດັບເຮົາ ຈິດໃຕ້ສຳນຶກຂອງເຮົາ ມັນຮູ້ສຶກວ່າແນວນັ້ນ ແຕ່ລະດັບຈິດສຳນຶກເຮົາກໍຮູ້ແຫຼະວ່າມັນເປັນແນວນັ້ນ. ແມ່ນ ແຕ່ນັ້ນແຫຼະ ມັນຄືການຢຽວຢາ. ຖ້າເຮົາຮູ້ວ່ານັ້ນຄືເກີດຈາກ ຄວາມເຈັບປວດໂຕນັ້ນ ມັນໜຶ່ງ ຕັດສິນວ່າເຮົາບໍ່ເປັນທີ່ຮັກແລ້ວ. ອັນທີສອງແມ່ນຄວາມສຽງ ຄວາມເຈັບທາງກາຍ ມັນກາຍເປັນປົມເປັນທີ່ຮຽບຮ້ອຍແລ້ວ. ແລ້ວສະນັ້ນ ໃນເມື່ອທີ່ເຮົາເຈີແບບນັ້ນ ເຈີສະຖານະການແບບນັ້ນ ເດັກນ້ອຍມັນຈະບັນທຶກທັນທີ. ເດັກນ້ອຍມັນຈະບັນທຶກທັນທີວ່າ ຂ້ອຍບໍ່ໜ້າຮັກ ຂ້ອຍບໍ່ໜ້າຮັກ ຂ້ອຍບໍ່ໄດ້ຮັບຄວາມສຳຄັນ ຂ້ອຍບໍ່ໄດ້ຮັບຄວາມສຳຄັນພໍ ເປັນຫຍັງຄືບໍ່ ລາວບໍ່ໄດ້ຄິດ ລາວບໍ່ໄດ້ຄິດ ແຕ່ຄວາມຮູ້ສຶກຂອງລາວ ເພາະວ່າສັດທີ່ລ້ຽງລູກດ້ວຍນົມ ລວມທັງຄົນເຮົາ ຈະເພິ່ງ ຄົນທຳອິດເພິ່ງ ແລະກໍໄວ້ໃຈທີ່ສຸດຄືພໍ່ກັບແມ່. ສະນັ້ນໃນເມື່ອທີ່ລາວຮູ້ສຶກບໍ່ປອດໄພແນວນັ້ນ ລາວກໍຈະຕີລາຄາຕົວເອງວ່າ ຂ້ອຍບໍ່ໜ້າຮັກ ຂ້ອຍບໍ່ປອດໄພ ຂ້ອຍບໍ່ເປັນເພິ່ງທີ່ປາດຖະໜາ. ຄວາມຄຽດ ຄວາມແຄ້ນເຫຼົ່ານັ້ນ ມັນຈະຝັງໄວ້ຢູ່ໃນໃຈຂອງເຮົາ ໂດຍທີ່ເຮົາບໍ່ໄດ້ໄປຕັດສິນພໍ່ແມ່ ໂດຍທີ່ເຮົາບໍ່ໄດ້ຕັດສິນຕົວເອງ ແຕ່ຄວາມຮູ້ສຶກເຫຼົ່ານັ້ນທີ່ມັນເອີ້ນວ່າແຜ ນັ້ນມັນຄື ມັນເລື່ອງລະອຽດນະ ເວົ້າເລື່ອງແຜ ມັນເລື່ອງລະອຽດທີ່ສຸດເລີຍ. ສະນັ້ນ ມັນຊິອະທິບາຍຈັ່ງໃດວ່າ ມັນຄ່ອນຂ້າງຍາກໜ້ອຍໜຶ່ງ. ສະນັ້ນ ຢາກໃຫ້ດາເຂົ້າໃຈວ່າ ສິ່ງເລັກໆນ້ອຍໆ ຫຼືວ່າສິ່ງທີ່ເຮົາເຈີແບບນັ້ນ ມັນເອີ້ນວ່າແຜ. ແມ່ນ ດາກໍຈິນຕະນາການອອກວ່າ ສົມມຸດວ່າຜ້າຂາວຜືນໜຶ່ງເນາະ ແຕ່ວ່າບັງເອີນສະຖານະການຕອນນັ້ນມັນມີໝຶກໄປຢົດໃສ່ ນັ້ນແຫຼະຄືຮອຍແຜ ຫຼືວ່າເຂົາເອີ້ນຈຸດບອດ ຫຼືວ່າປົມ. ແຕ່ວ່າອັນນັ້ນໂຊກດີເດ້ ຍັງວ່າເຫັນມັນເປັນເມັດຢູ່ຫັ້ນ. ແຕ່ວ່າແຜຈິດໃຈມັນຈະເຊບຢູ່ໃນສະໜາມພະລັງງານຂອງເຮົາ ເຊິ່ງເຄີຍໄດ້ຍິນຄຳວ່າຈັກກະເນາະ. ໂດຍ ສະນັ້ນຄວາມຮູ້ສຶກເຫຼົ່ານີ້ ມັນຈະໄປຝັງຢູ່ສາມຈຸດຂອງຮ່າງກາຍ ດ້ວຍການອະທິບາຍໃນທາງວິທະຍາສາດ. ເວລາໄດ້ຮັບສຽງທີ່ບໍ່ເພິ່ງປາດຖະໜາ ຄວາມຮູ້ສຶກທີ່ບໍ່ປອດໄພ ມັນຈະສົ່ງໄປຕ່ອມໃຕ້ສະໝອງທັນທີ. ຕ່ອມໃຕ້ສະໝອງຈະສົ່ງຮໍໂມນເຫຼົ່ານັ້ນ ໂດຍ ມາທີ່ຕ່ອມໝວກໝາກໄຂ່ຫຼັງຂອງເຮົາ ຕ່ອມໝວກໄຕເນາະ ຕ່ອມໝວກໄຕ ໂດຍ ສົ່ງມາຕ່ອມໝວກໄຕ ຫຼືວ່າຕ່ອມໝວກໝາກໄຂ່ຫຼັງ ພາສາລາວເຮົາ ຕ່ອມໝວກໝາກໄຂ່ຫຼັງປຶບ ຕ່ອມໝວກໝາກໄຂ່ຫຼັງກໍຈະປະມວນວ່າມັນແມ່ນຫຍັງ. ແທ້ຈິງສະໝອງປະມວນກ່ອນແລ້ວແຫຼະ ຈັ່ງສົ່ງມາ ຈັ່ງສົ່ງມາ ສົ່ງມາປຶບ ມັນກໍຈະວ່າ ໂອເຄ ປະມວນວ່າໂຕນີ້ຈະສົ່ງສິນຄ້າໂຕນີ້ໄປໃສ ໄປທີ່ຫົວໃຈ ໄປທີ່ຈັກກະທີສອງ ຫຼືໄປທີ່ຈັກກະທີໜຶ່ງ. ຖ້າຮູ້ສຶກບໍ່ປອດໄພ ຮໍໂມນໂຕນັ້ນ ຮໍໂມນເອີ້ນວ່າສານເຄອຣິໂຊນເນາະ ຮໍໂມນຄວາມຄຽດໂຕນັ້ນ ມັນຈະສົ່ງໄປຈັກກະທີໜຶ່ງທັນທີ ແລ້ວມັນກໍຈະເຊບໄວ້ຢູ່ຫັ້ນ. ແມ່ນບໍ່? ຖ້າວ່າໃນເລື່ອງຄວາມສຳພັນ ໃນເລື່ອງຄວາມສຳພັນ ບໍ່ແມ່ນເລື່ອງຊູ້ສາວເນາະ ໃນເລື່ອງຄວາມສຳພັນເຮົາກັບຄົນໃດຄົນໜຶ່ງ ເຊັ່ນທີ່ເລົ່າເມື່ອກີ້ວ່າກັບພໍ່ ມັນກໍຈະສົ່ງໄປທີ່ຈັກກະທີສອງ ຈັກກະທີສອງ. ໂອ້ ນ້ອງຄິດວ່າແມ່ນຈັກກະຫົວໃຈ ບໍ່ແມ່ນ ຍັງບໍ່ແມ່ນຫ້າຈັກກະຫວາ? ດຽວ ໂອເຄ ໃນເມື່ອທີ່ວ່າໃນເລື່ອງຄວາມສຳພັນມັນຈະສົ່ງໄປຈັກກະທີສອງ ຈັກກະທີສອງກ່ອນ ສະແດງວ່າມັນກະຈາຍໄປທົ່ວ ເກືອບທົ່ວຮ່າງກາຍແມ່ນບໍ່? ແລ້ວໃນຄວາມຮູ້ສຶກທີ່ວ່າເຮົາບໍ່ຖືກຮັກ ເຮົາບໍ່ເປັນທີ່ຮັກ ເຮົາຖືກປະຕິເສດ ເຮົາບໍ່ແມ່ນຄົນທີ່ໜ້າຮັກ ຕົວຢ່າງ ຈະສົ່ງໄປໃສ? ນ້ອງດາຮູ້ບໍ່? ຫ້າຈັກກະຫວາ? ຫ້າຈັກກະທັນທີ. ສະນັ້ນ ຄວາມທີ່ເຮົາເອີ້ນໂດຍລວມແມ່ນເປັນປົມຫັ້ນນະ ທີ່ເປັນປົມ ບາງຄົນທີ່ຖືກສົມທຽບ ໂດຍ ບາງຄົນທີ່ຖືກບູລີ ບາງຄົນທີ່ຮູ້ສຶກຂາດແຄນ. ຖາມວ່າຊິສົ່ງໄປຈັກກະໃດ? ຈັກກະທີ່ຮູ້ສຶກຂາດແຄນຫວາ? ຈັກກະຕໍ່ຈາກຈັກກະທີສອງບໍ່? ຈັກກະທີສາມ ຈັກກະທີສາມ ແມ່ນ ຈະໄປສົ່ງໄປ ຄວາມຂາດແຄນຈະສົ່ງໄປຈັກກະ ນັ້ນຄືປົມເຮົາບໍ່ໄດ້ຢູ່ຈຸດດຽວ. ສະນັ້ນເວລາທີ່ເຮົາເຈີ ຕົວຢ່າງໃນເຈີເລື່ອງຄວາມສຳພັນ ໂດຍ ເຮົາໄປເຈີເຫດການຄ້າຍໆຄືກັນ ທີ່ຖືກປະຕິເສດ ທີ່ຖືກອັນນັ້ນ ມັນກໍຈະດຶງອອກມາໃຊ້ທັນທີ. ເຮົາກໍຈະຮູ້ສຶກດ້ອຍຄ່າຕົວເອງ ເຮົາກໍຈະຮູ້ສຶກໂສກເສົ້າ ເຮົາກໍຈະຮູ້ສຶກ ສົມມຸດວ່າໄປໃນສະຖານທີ່ທີ່ບໍ່ປອດໄພ ໂດຍ ຫຼືວ່າຢູ່ກັບຄົນທີ່ຮູ້ສຶກບໍ່ປອດໄພ ໂດຍ ເຮົາກໍຈະຮູ້ສຶກວ່າໂລກນີ້ບໍ່ປອດໄພສຳລັບເຮົາ. ນັ້ນຄືປົມທີ່ມັນນຳທາງເຮົາມາ. ໂດຍ ວ້າວ ສະນັ້ນ ແລ້ວເຮົາຊິແກ້ແນວໃດລະ? ໂດຍ ກ່ອນອື່ນໝົດເຮົາຕ້ອງກັບຄືນໄປທີ່ຄຳຖາມຂອງນ້ອງດາວ່າ ເຮົາຫຼໍ່ຫຼອມ ຫຼືວ່າຫຼໍ່ຫຼອມຕົວເອງເຮົາມາໃນທາງແບບ ເອີ້ນວ່າ life DNA ເຮົາແນວໃດ? Life DNA ຂອງເຮົາແນວໃດ ຫຼືວ່າການແກ້ປົມ ຫຼືວ່າຊ່ວຍ ເອີ້ນວ່າຈັ່ງໃດ ແກ້ ປົດລັອກປົມເນາະ ປົດລັອກປົມເຮົາແນວໃດ? ກ່ອນອື່ນໝົດເລີຍ ເຮົາຕ້ອງຮູ້ວ່າປົມເຮົາຄືຫຍັງ ເຮົາເຄີຍຜ່ານຊີວິດເຮົາແບບໃດມາ. ເຮົາເຕີບໂຕໃນຊີວິດຂອງເຮົາແບບໃດ ແລ້ວເຮົາສາມາດຊ່ວຍຕົວເອງໄດ້ ຄືເຮົາສາມາດແກ້ໄຂຕົວເອງໄດ້ໂດຍພື້ນຖານ. ແລ້ວໄດ້ເຮັດໃຊ້ວິທີໃດໃນການຄາຍປົມຕົວນີ້ ປົດລັອກຕົວນີ້? ໂຕນີ້ ຕອນນັ້ນຍັງບໍ່ທັນໄດ້ເປັນ ຍັງບໍ່ໄດ້ເປັນຮີລເລີ ແລະກໍຍັງບໍ່ໄດ້ເປັນໂຄດ ແກ້ບໍ່ເປັນ ກໍໃຊ້ຊີວິດຄືກັນກັບປົກກະຕິ ຈົນມື້ໜຶ່ງທີ່ຮູ້ວ່າຕົວເອງບໍ່ສະບາຍ ເປັນໂລກມະເຮັງ. ໂດຍ ເປັນໂລກມະເຮັງ ກໍເລີຍວ່າ ກໍຍັງບໍ່ຮູ້ເລື່ອງປົມ ກໍຍັງບໍ່ຮູ້ເລື່ອງການດູແລການກິນອາຫານ ກໍຍັງບໍ່ໄດ້ຮູ້ກັນເລື່ອງໄລຟ໌ສະໄຕ ເລື່ອງການ ຮູ້ແຕ່ວ່າ ໂອເຄ ຂ້ອຍໃຊ້ຊີວິດໄປ ຕື່ນນອນມາເຮັດວຽກ ໂດຍ ເຮັດວຽກກັບມາແລ້ວກໍກິນເຂົ້ານອນ ຕື່ນມາເຮັດວຽກ ໃຊ້ຊີວິດແບບປົກກະຕິທີ່ສຸດເລີຍ ໂດຍທີ່ເຮົາບໍ່ຮູ້. ແຕ່ວ່າມີຄວາມແປກອັນໜຶ່ງຄື ເຮົາເປັນເວີກເກີໂຮລິກ ເປັນຄົນທີ່ເຮັດວຽກ ມັກເຮັດວຽກ ມັກຮຽນ ແຕ່ອັນນັ້ນມັນບໍ່ໄດ້ກ່ຽວກັບປົມລະ ກໍບໍ່ແນ່ໃຈວ່າກ່ຽວກັບປົມ ແຕ່ວ່າ ແຕ່ທີ່ຈິງນະ ຄິດວ່າໜ້າຈະເປັນປົມດີ ທີ່ເຮົາມີປົມອະດີດຕອນນັ້ນ ກໍເລີຍເຮັດໃຫ້ເຮົາຕ້ອງເຮັດວິທີໃດກໍຕາມເພື່ອໃຫ້ມັນຢູ່ລອດ. ແມ່ນໆ ຖືກ ກໍມີສ່ວນ ເອີ້ນວ່າປົມດີ ຕົວນັ້ນມາດຶງເຮົາຂຶ້ນວ່າ ຂ້ອຍບໍ່ຢາກໄປທຸກແບບນັ້ນແບບນັ້ນ ມັນກໍມີສ່ວນ. ສະນັ້ນ ຖາມວ່າແກ້ວິທີໃດ ມັນຈະອີກເຟສໜຶ່ງ ຊຶ່ງຂໍເລົ່າໂຕເຟສທີ່ເຮົາໄປເຈີບັນຫາກ່ອນວ່າ ໄປຖືກໄດໂນສເປັນ BC ໂດຍ ເປັນ BC ກໍເລີຍວ່າຢຽວຢາໃນປີ 2000 ດຽວ ປີ 2005 2005 ໂດຍ ປີ 2005 ກໍພໍດີຕອນນັ້ນ 40 ປີ 2005 ໂດຍ ເປັນຄັ້ງເທື່ອທຳອິດ ແລ້ວກໍດູແລປົກກະຕິ ໄປປົວ ໄປເຮັດທຣີດເມັນຕາມເຄມີບຳບັດແມ່ນຫຍັງ ໂດຍ ແຕ່ຮູ້ປັບເລື່ອງການກິນອາຫານ. ຕອນນັ້ນເປັນຂັ້ນ 4 ຫວາ? ຂັ້ນ 1 ຂັ້ນ 1 ຫາ 2 1 ຫາ 2 ຂັ້ນ 1 ຫາ 2 ດູແລເລື່ອງການກິນອາຫານຢ່າງດຽວ ແຕ່ບໍ່ໄດ້ອອກກຳລັງກາຍ. ແມ່ນບໍ່? ແຕ່ບໍ່ໄດ້ອອກກຳລັງກາຍເນາະຊ່ວງນັ້ນ. ຍັງມີ ຫຼັງຈາກແລ້ວກໍເຮັດວຽກ ໃຊ້ວຽກປົກກະຕິຄືເກົ່າ ໃຊ້ຮ່າງກາຍປົກກະຕິຄືເກົ່າ. ໂດຍ ຕອນນັ້ນເອື້ອຍເຮັດວຽກຫຍັງ? ຂໍອະນຸຍາດຖາມ. ໂອ້ ຕອນນັ້ນເຮັດຢູ່ ເປັນພະນັກງານລັດ ຢູ່ກະຊວງໃດໜຶ່ງນີ້ແຫຼະ. ໂດຍ ເປັນພະນັກງານລັດມາໃຊ້ເວລາປະມານຈັກປີ? ເປັນຊ່ວງທຳອິດແມ່ນຕອນນັ້ນໜ້າຈະ ໂອເຄ ຂ້າມມາໂຕທີສອງເລີຍ. ໂດຍ ໂຕທີສອງແມ່ນ 21 ປີ. ເຮັດວຽກມາ 21 21 ປີ ໝາຍເຖິງ ດຽວ ໝາຍເຖິງຄອນຟິວຄຳຖາມນີ້ ກຳລັງຕອບ. ໂດຍ 11 ປີຕໍ່ມາ ມັນມາອີກເທື່ອໜຶ່ງ ອີກເບື້ອງໜຶ່ງ BC ອີກເທື່ອໜຶ່ງ. ເປັນເທື່ອທີໜຶ່ງແມ່ນ 2005 ເທື່ອທີສອງມາ 2016. ສະນັ້ນ ຊ່ວງກັບຄືນໄປທີ່ຊ່ວງທຳອິດແມ່ນມີແຕ່ດູແລເລື່ອງການກິນ ດູແລເລື່ອງ ແຕ່ໄລຟ໌ສະໄຕຍັງບໍ່ໄດ້ປ່ຽນ ການກິນປັບໜ້ອຍໜຶ່ງ ຄວາມຄຽດຍັງຄືເກົ່າ ເຮັດວຽກບຸກບືນຄືເກົ່າ ບັກບັ່ນຄືເກົ່າ. ເທື່ອທີສອງມາບໍ່ໄຫວລະ ເທື່ອທີສອງມາອີກປີ 2016 ຮູ້ສຶກວ່າມັນໄປຖືກໄດໂນສອີກວ່າເປັນ BC ອີກເທື່ອທີສອງ ກໍຂັ້ນ 2 ກໍເລີຍຕັ້ງຄຳຖາມລະ ເລີ່ມຕັ້ງຄຳຖາມ ອັນນີ້ຄືຈຸດທີສອງຂອງເຟສທີສອງ ຄືເລີ່ມຕັ້ງຄຳຖາມແລ້ວວ່າ ເອະ ຂ້ອຍກໍດູແລອາຫານການກິນມາດີນີ້ ແລ້ວເປັນຫຍັງມັນຈັ່ງຄ່ອຍເກີດຂຶ້ນອີກ? ມັນໜ້າຈະມີອັນໃດອັນໜຶ່ງທີ່ເປັນຄຳຕອບ ໂດຍ ວ່າດູແລອາຫານການກິນຢ່າງດຽວ ມັນໜ້າຈະບໍ່ແມ່ນລະ. ສະແດງວ່າເຮົາປ່ຽນດູແລແຕ່ອາຫານການກິນ ແຕ່ເຮົາຍັງບໍ່ໄດ້ປ່ຽນໄລຟ໌ສະໄຕເຮົາ. ຖືກຕ້ອງ. ໃນຊ່ວງໄລຟ໌ສະໄຕເອື້ອຍຕອນນັ້ນ ພໍເລົ່າໃຫ້ຟັງແດ່ໄດ້ບໍ່? ເພື່ອຈະໄດ້ເປັນອຸທາຫອນໃຫ້ດາແດ່ ແລ້ວກໍທ່ານຜູ້ຊົມນຳ. ຕອນນັ້ນເອື້ອຍໃຊ້ໄລຟ໌ສະໄຕແນວໃດ ຈັ່ງຄ່ອຍຮູ້ສຶກວ່າຕົວເອງສຸຂະພາບບໍ່ດີ ແລະແທນທີ່ມັນຈະດີ ເພາະວ່າປ່ຽນອາຫານການກິນ ແຕ່ມັນຍັງລາມໄປຈຸດອື່ນ? ໂດຍ ເພາະວ່າຫຼັງຈາກທີ່ປົວມາ ເຮົາກໍເຮັດວຽກປົກກະຕິ. ໂດຍ ເຮັດວຽກເດິກ ວຽກບໍ່ແລ້ວກໍຄື ບໍ່ນອນ ບໍ່ນອນ ບໍ່ອອກກຳລັງກາຍ ກິນອາຫານບາງ ກໍຫຼຸດອາຫານທີ່ມັນກະທົບລົງ. ໂດຍ ແຕ່ບາງຄັ້ງກໍຍັງກິນ ແລ້ວກໍຄວາມຄຽດ. ສຳຄັນນະເນາະ ດາວ່າ ໜຶ່ງຄືການບໍ່ນອນ ສອງມາເລື່ອງຄວາມຄຽດ. ໂດຍ ຄວາມຄຽດ ແລ້ວເຮົາເຮັດວຽກ ແລ້ວກໍເຮົາຫຼິ້ນອັນອື່ນ ທີ່ວ່າເນາະ ຄວາມຄຽດມັນເກີດໄດ້ຫຼາຍສາເຫດເນາະ. ໂດຍ ມັນອາດຈະເຮັດໃຫ້ເຮົາແບບຮູ້ສຶກດີໃນເວລາເຮົາເບິ່ງ ຕົວຢ່າງ ເຮົາຫຼິ້ນເຟສບຸກ ເຮົາຫຼິ້ນ ບໍ່ຢາກເວົ້າເນາະ ເຮົາໄຖມືຖື ຕອນນັ້ນມັນເລີ່ມມີມືຖືແລ້ວ ເລີ່ມມີມືຖືຊ່ວງປີ 2010 ປາຍເນາະ ມັນກໍເລີ່ມ ມືຖືມັນກໍເລີ່ມບູມແຫຼະ. ໂດຍ. ຕົວເອງກໍຫຼິ້ນ ກໍເລີຍເພີນໄປ ເພີນໄປ ແລ້ວກໍເຮັດ ເສບໂດພາມິນ ລາຄາຖືກໄປ. ແມ່ນ ແລ້ວກໍຕື່ມໃສ່ເຮັດວຽກໜັກ ເຮັດວຽກແດ່ ແລ້ວກໍຄວາມຄຽດ ແລ້ວກໍທີ່ເວົ້າຄວາມຄຽດສະສົມ ທີ່ເຮົາສະສົມມາແຕ່ນ້ອຍ ແຕ່ຕອນອາຍຸ 21 ມື້ ໂດຍ ນັ້ນມາສະສົມມາ ມັນບໍ່ທັນໄດ້ຖືກເຄຍ ແລ້ວກໍ ໂດຍ ບວກໃສ່ພຶດຕິກຳໃໝ່ທີ່ເຮົາສ້າງຂຶ້ນ ໂດຍ ມັນກໍເລີຍວ່າມາອີກ ມາຖາມສະບາຍດີອີກບາດໜຶ່ງ. ມາຖາມສະບາຍດີອີກບາດໜຶ່ງ. ຫຼັງຈາກມາຖາມສະບາຍດີອີກບາດໜຶ່ງແລ້ວ ຕອນນັ້ນເອື້ອຍຄິດຈັ່ງໃດ ແລ້ວຫັນຕົວເອງໄປທາງໃດ ຈຶ່ງຄ່ອຍເຊົາຂາດຈາກ ກໍເລີ່ມຖາມຕົວນີ້ເນາະ. ໂດຍ. ມັນເລີ່ມຕັ້ງຄຳຖາມລະ ຫຼັງຈາກທີ່ມັນມາເທື່ອທີສອງ ເລີ່ມຕັ້ງຄຳຖາມວ່າ ເອະ ເຮົາກໍດູແລອາຫານການກິນນີ້ ແລ້ວກໍເຮົາກໍດູແລຕົວເອງມາດີສົມຄວນ ເປັນຫຍັງມັນຈຶ່ງໄປເກີດຂຶ້ນມາອີກ? ມັນອາດຈະມີ ຄືເວົ້າເມື່ອກີ້ນີ້ແຫຼະວ່າ ມັນອາດຈະມີຄຳຕອບອັນໃດອັນໜຶ່ງທີ່ເຮົາຍັງບໍ່ທັນໄດ້ເຂົ້າເຖິງ ເຮົາຍັງບໍ່ໄດ້ແກ້ໄຂມັນ ເຮົາຍັງບໍ່ໄດ້ແກ້ໄຂ ມີຄຳຖາມທີ່ຍັງບໍ່ໄດ້ຮັບຄຳຕອບ. ແມ່ນ ມັນອາດຈະມີອັນໃດອັນໜຶ່ງທີ່ເຮົາບໍ່ຮູ້ວ່າ ມັນຄືຫຍັງທີ່ຈະເຮັດໃຫ້ເຮົາມີຄຸນນະພາບຊີວິດທີ່ດີ. ໂດຍ. ມັນອາດຈະມີອັນໃດອັນໜຶ່ງນອກຈາກທີ່ດູແລອາຫານການກິນ. ກໍເລີຍຫຼັງຈາກສິ້ນສຸດການເຄມີບຳບັດ ໂດຍ ໄປກະຜົມຍັງບໍ່ທັນໄດ້ປົງດອກຕອນນັ້ນ ກໍເລີ່ມແບບຮຽນຮູ້ເລີຍ ເລີ່ມຈາກຄອສເຣກິກ່ອນ ໃຫ້ໄປບຳບັດກ່ອນ ແລ້ວມັນຮູ້ສຶກດີຂຶ້ນ ມັນຮູ້ສຶກແບບຮ່າງກາຍເຮົາມັນເບົາສະບາຍ ຮູ້ສຶກຜ່ອນຄາຍ ແລ້ວກະໜ້າສົນໃຈ. ໂດຍ. ກໍຍັງບໍ່ທັນໄດ້ໄປຮຽນດອກ. ຫຼັງຈາກນັ້ນມາກໍໄປຊອກຄົ້ນຄວ້າເບິ່ງວ່າ ນອກຈາກອາຫານການກິນແລ້ວ ມັນມີຫຍັງວະທີ່ເຮັດໃຫ້ຄົນເຈັບປ່ວຍ ມັນມີຫຍັງວະທີ່ເຮັດໃຫ້ຄົນມີຄວາມສຸກ. ກໍເລີຍໄດ້ໄປຊື້ປຶ້ມມີຫຍັງຕ່າງໆມາອ່ານ. ມີປຶ້ມບາງຫົວເຂົາເຈົ້າບອກວ່າ ຢ່າໃຫ້ທ່ານໝໍຂ້າເຈົ້າເດີ. ສະແດງວ່າບໍ່ໄດ້ແອນຕິໝໍເນາະ ໂດຍ ແຕ່ວ່າຄວາມຄິດຂອງເຮົາ ຄວາມຄິດຂອງເຮົາ ໂດຍ ທີ່ເຮົາສາມາດດູແລມັນໄດ້ ໂດຍ ເຮົາສາມາດຕັດສິນໃຈໄດ້. ກໍເລີຍເດີນສາຍນີ້ໄປຮຽນເລື່ອງທຳມະຊາດບຳບັດ. ໂດຍ. ທຳມະຊາດບຳບັດ ລວມທັງການກິນເລື່ອງທຳມະຊາດ ລວມທັງເລື່ອງການຢຽວຢາ. ກໍເລີຍມາໂຕນີ້ຕໍ່ມາ ທຸກຢ່າງມັນຮູ້ສຶກວ່າຮ່າງກາຍເຮົາມັນດີຂຶ້ນ ດີຂຶ້ນ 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 ແລ້ວກໍດີຂຶ້ນເລື້ອຍໆ. ທີ່ວ່າເອີ້ນວ່າຄອສເຣກິນີ້ແມ່ນຄອສທຳມະຊາດບຳບັດນີ້ຫວາ? ພະລັງບຳບັດ. ໂອ້ ພະລັງບຳບັດ. ພະລັງບຳບັດ ພະລັງງານບຳບັດ ພະລັງງານບຳບັດ ໂດຍ ເປັນສາດຂອງຍີ່ປຸ່ນ. ອໍ ໂດຍ ສາດຂອງຍີ່ປຸ່ນປະມານ 300-400 ປີ ບໍ່ດົນເດ້ ປະມານ 300-400 ປີ ຊຶ່ງເອົາເປັນ ເຂົາເຈົ້າຄ້າຍໆນວດ ແຕ່ບໍ່ແມ່ນເອົາມືໄປນວດ ເອົາມືໄປປະຄົບໃສ່ຮ່າງກາຍຂອງເຮົານີ້ນະ ແຕ່ລະຈັກກະຂອງເຮົາ. ອໍ ແລ້ວຄ້າຍໆ ຖ້າຄົນທີ່ມີບັນຫາ ມີປົມແບບເຮົາເວົ້ານີ້ນະ ໂດຍ ກໍເຂົາເຈົ້າໃຊ້ຄຳວ່າປົມ ມັນກໍອາດຈະແຮງໜ້ອຍໜຶ່ງ ມີຄວາມຄຽດຊະ ມີຄວາມຄຽດໃນຈຸດໃດ ມີຄວາມຄຽດຈຸດໃດ ມັນກໍຈະຊ່ວຍໄປບາລານ ໄປບາລານກ່ອນ ຍັງບໍ່ທັນໄດ້ເວົ້າເລື່ອງການຢຽວຢາ ໂດຍ ມັນກໍຈະຄ່ອຍບາລານຂຶ້ນ. ແລ້ວກໍຫຼັງຈາກນັ້ນມາກໍເຮົາກໍຮູ້ສຶກວ່າຢາກໄປຮຽນເປັນຜູ້ບຳບັດເອງ ເພາະວ່າໄດ້ມາບຳບັດຕົວເອງເດ້ເນາະ ໂດຍ ຫຼັງຈາກທີ່ ແລ້ວກໍຕໍ່ດ້ວຍຄອສອື່ນໆມາວ່າ ເລື່ອງທັດສະນະຄະຕິ ເລື່ອງ mindset ເລື່ອງພະລັງງານຫຍັງຊີ້ ມາເປັນຊຸດເປັນຊຸດເລີຍ. ເລື່ອງພະລັງງານ ຄືຮຽນຮູ້ທີຫຼັງບອກວ່າ ທຸກຢ່າງມັນຄືພະລັງງານ ຄວາມຄິດເຮົາຄືພະລັງງານ. ໂດຍ. ແມ້ກະທັ່ງເວລາເຮົາຫຼັບຕາ ມັນຄືພະລັງງານ ແມ້ກະທັ່ງເວລາເຮົາເວົ້າຄືພະລັງງານ. ໂດຍ. ເວລາທີ່ເຮົາຫາຍໃຈມັນຄືພະລັງງານ. ສະນັ້ນເຮົາເອົາພະລັງງານອີ່ຫຍັງເຂົ້າໄປ ພະລັງງານນັ້ນມັນກໍຈະອອກສົ່ງສິ່ງນັ້ນອອກມາ. ໄປຮຽນສິ່ງເຫຼົ່ານັ້ນກໍເລີຍ ແລ້ວກໍຖືກຢຽວຢາແບບນັ້ນມາເລື້ອຍໆ ເລື້ອຍໆ ເລື້ອຍໆ ໂດຍ ຈົນຮອດຕອນນີ້ ເລີ່ມຈາກປີ 2018 ໂດຍ ຮອດຕອນນີ້ກໍເກືອບ 2000 ພໍດີ 8 ປີ 8 ປີ 8 ປີ ໂດຍ 8 ປີ. ຫຼັງຈາກ ສະແດງວ່າຕັ້ງແຕ່ພຸ້ນມາ ກໍຄື 8 ປີທີ່ແລ້ວ ໂດຍ ເອື້ອຍກໍໄດ້ໃຊ້ສາດໃນການໃຊ້ພະລັງງານບຳບັດຕົວເອງ ຈົນດີຂຶ້ນມາແລ້ວ. ແມ່ນ. ແລ້ວກໍເລີຍວ່າຮູ້ວ່າຄົນເຮົານີ້ບໍ່ໄດ້ມີແຕ່ຮ່າງກາຍ ມີພະລັງງານທີ່ຈະສາມາດເຮັດໃຫ້ຊີວິດເຮົາດີຂຶ້ນໄດ້ ກໍເລີຍໄປມາຜັນຕົວເອງຈາກການທີ່ເປັນຜູ້ຮັກສາຕົວເອງ ເລີຍມາເປັນຄູ. ຖືກຕ້ອງ. Sound Healing ເນາະ. ແທ້ຈິງກໍເປັນຄ່ອນຂ້າງໄວແດ່ ເພາະວ່າເລີ່ມປີ 2000 ແທ້ຈິງສຶກສາເລື່ອງນີ້ມາແຕ່ປີ 2010 ເນື່ອງຈາກວ່າ ເນື່ອງຈາກຄັ້ງທຳອິດແມ່ນເລີ່ມປີ 2005 ເນາະ. ກໍເລີ່ມສຶກສາແດ່ ແຕ່ວ່າບໍ່ໄດ້ປະຕິບັດມາ ກໍເລີຍວ່າຮອດປີ 2018 ເລີ່ມຈິງຈັງລະ ຫຼັງຈາກທີ່ຢຸດເຄໂມບຳບັດມາ ເລີ່ມຈິງຈັງໃນສາດຕ່າງໆ ຄືເວົ້າແຫຼະ ລວມທັງການ hypnotherapist ສະກົດຈິດບຳບັດ ກໍໄປຮຽນມາ. ໂອ້ ເອື້ອຍໄປຮຽນຢູ່ໃສມາຫັ້ນ? ຮຽນກັບອາຈານຄົນຕ່າງປະເທດເລີຍ. ແມ່ນບໍ່? ຄົນຝຣັ່ງ. ຮຽນຄົນຝຣັ່ງ ແຕ່ວ່າເພິ່ນເປັນສັນຊາດອັງກິດ. ອໍ ໂດຍ ແຕ່ວ່າຮຽນໂຕນັ້ນມາ ທຳອິດກໍຖືກສະກົດຈິດກ່ອນ. ເລົ່າຄືນ ບັດນີ້ ໂດຍ ປົດປົມດ້ວຍວິທີໃດ? ໂດຍ ໂດຍ. ບໍ່ໄດ້ປົດຕົວເອງ ບໍ່ໄດ້ປົດດ້ວຍຕົວເອງ ໄປເຈີອາຈານທ່ານນັ້ນແຫຼະ. ອໍ ເລີຍລົມສູ່ເພິ່ນຟັງວ່າມີອາການເຫຼົ່ານີ້ ເຫຼົ່ານີ້ ເຫຼົ່ານີ້. ໂດຍ ເພິ່ນວ່າ ເອີ ລອງໄປຫາອາຈານເບິ່ງແມ. ກໍເລີຍເພິ່ນໄປເຮັດສະກົດຈິດບຳບັດໃຫ້ ໄປຢຽວຢາຄວາມສຳພັນເຮົາກັບພໍ່ ທີ່ເຮົາຮູ້ສຶກດ້ອຍຄ່າຕົວເອງ ໂດຍ ຮູ້ສຶກວ່າບໍ່ເປັນທີ່ຮັກ ເຮົາຮູ້ສຶກວ່າເຮົາຖືກຖິ້ມ ໂດຍ ເຮົາຮູ້ສຶກວ່າມີຄວາມຄຽດ ຄວາມແຄ້ນຢູ່ໃນໃຈ. ທຸກຄັ້ງທີ່ເວົ້າເລື່ອງເຫດການໃນໄວເດັກ 21 ມື້ ໂດຍ ຈະເວົ້າກັບໃຜກໍຢ່າ ມັນຮູ້ສຶກນ້ຳຕາມັນຊິໄຫຼ. ອໍ ມັນຮູ້ສຶກຄຽດ ມັນຮູ້ສຶກແບບ ມັນຮູ້ສຶກມັນຊິອອກມາ. ແຕ່ຫຼັງຈາກທີ່ວ່າໄປເຈີກັບອາຈານທ່ານນັ້ນ ໂດຍ ເພິ່ນໃຊ້ວິທີສະກົດຈິດບຳບັດໃນຂະບວນການຕ່າງໆເລີຍ. ໂດຍ ຮູ້ສຶກວ່າ ເອະ ເປັນຫຍັງເມື່ອເຮົາຄິດເຖິງເລື່ອງນັ້ນ ເປັນຫຍັງເວລາທີ່ເຮົາຖືກຄາຍປົມເຫຼົ່ານັ້ນອອກແລ້ວ ເຮົາບໍ່ມີຄວາມຮູ້ສຶກອີ່ຫຍັງເລີຍ. ເກົ່າເລີຍແມ່ນບໍ່? ແມ່ນ ເຮົາຊິແບບບໍ່ມີຄວາມຮູ້ສຶກທີ່ແບບຄືເກົ່າອີກແລ້ວ. ມັນກໍ ເອະ ມັນເປັນເລື່ອງຄ້າຍໆ ຊິໃຊ້ຄຳວ່າມະຫັດສະຈັນ ມັນກໍເວີ ມັນກໍຄືວ່າໂພດ ແຕ່ມັນຮູ້ສຶກແບບນັ້ນແທ້ໆ. ແຕ່ດາວຄິດວ່າໃຊ້ໄດ້ເດ້. ມັນມະຫັດສະຈັນກັບເຮົາ ວ່າຈາກທີ່ເຮົາເຄີຍເຈັບປວດ ເວລາເຮົາເວົ້າເຖິງອະດີດໃນ 21 ມື້ ໃນການເກີດຂອງເຮົາມາ ທຸກຄັ້ງເອື້ອຍບອກວ່າເມື່ອກີ້ ສິ່ງທີ່ນ້ອງສຳຜັດໄດ້ ກໍແບບຢາກຊິມີນ້ຳຕາ ຮູ້ສຶກເສົ້າ ຮູ້ສຶກໜ່ອຍ. ແຕ່ພໍເອື້ອຍໄປຄາຍປົມແລ້ວ ເວລາເວົ້າກັບໄປ ເອື້ອຍບໍ່ຮູ້ສຶກຫຍັງ ເອື້ອຍແຄ່ເຫັນວ່າມັນເປັນເຫດການ ມັນເປັນພຽງເຫດການທີ່ມັນເກີດຂຶ້ນແລ້ວ ທີ່ເຮົາບໍ່ສາມາດເຮັດຫຍັງມັນໄດ້. ໂດຍ ທີ່ຈິງມັນເປັນມະຫັດສະຈັນເລີຍເອື້ອຍ ສຳລັບນ້ອງ ນ້ອງຟັງແລ້ວ ແລ້ວມັນເກີດຂຶ້ນໄດ້ແບບນີ້ ມັນບໍ່ງ່າຍໄດ໋ ສຳລັບເຮົາຊິມາຄາຍປົມ ປົມໃດປົມໜຶ່ງທີ່ເຮົາເຈັບປວດໃນອະດີດໄດ້. ໂດຍ ຄູເພິ່ນໃຊ້ຂະບວນການຕ່າງໆໃນການສະກົດຈິດ. ໂດຍ ເລີຍວ່າ ເອະ ມັນມະຫັດສະຈັນວ່າ ໄປຮຽນເອງ. ກໍເລີຍໄປຮຽນເປັນ ໂດຍ ຄູສະກົດຈິດບຳບັດເອງ. ທີ່ມາຂອງການເປັນໂຄຊ. ແລ້ວຍັງບໍ່ແລ້ວເນາະ ບັດນີ້ຮຽນມາ ຮຽນຍັງບໍ່ຈົບດອກ ຮຽນຄອສສະກົດຈິດບຳບັດຍັງບໍ່ຈົບ. ໂດຍ ແຕ່ກໍຊອກພັດທະນາຕົວເອງ ວ່າກັບໄປທີ່ເຮັດວຽກ 23 ປີ ໂດຍ ກ່ອນ ເນື່ອງຈາກວ່າເຮັດວຽກ 23 ປີແລ້ວ ອາຍຸເຮົາກໍ 50 ກວ່າແລ້ວ. ມັນຈຳເປັນຕ້ອງໄດ້ອອກມາດູແລຕົວເອງ. ມັນເປັນ turning point ທີ່ວ່າຈຸດເລີ່ມຕົ້ນວ່າ ແລ້ວເວລາທີ່ເຈົ້າອອກໄປເຈົ້າຊິເຮັດຫຍັງ? ໂດຍ ເພາະສັກກະຍະພາບເຈົ້າກໍຍັງມີ. ຖ້າວ່າເຮົາຊິຖ້າຕຸຍຢ່າງດຽວ ມັນກໍຮູ້ສຶກວ່າ ແລ້ວເຮົາຊິຕຸຍຍາມໃດ ເຮົາບໍ່ຮູ້ເລີຍ. ສະນັ້ນກໍເລີຍວ່າ ເອະ ແລ້ວຂ້ອຍຊິເຮັດຫຍັງ? ມີຄຳຖາມ ມີຄຳຖາມ ຂ້ອຍຊິເຮັດຫຍັງຕໍ່ຫຼັງຈາກນີ້ໄປ? ເພາະວ່າເຮົາບໍ່ຮູ້ວ່າຊິຈາກໂລກນີ້ໄປຍາມໃດ. ຖ້າຈາກໄປງ່າຍໆ ມັນກໍເລື່ອງໜຶ່ງແມ່ນບໍ່? ໂດຍ ແຕ່ວ່າຖ້າເຮົາຍັງມີຊີວິດລະ ເຮົາຊິຖ້າຈາກໄປຢ່າງດຽວ ມັນບໍ່ແມ່ນລະ. ໂດຍ ຕ້ອງສ້າງຄຸນຄ່າອັນໃດອັນໜຶ່ງ ໂດຍ ໃຫ້ຕົວເອງ ໂດຍ ເພື່ອໃຫ້ເຮົາມີແຮງບັນດານໃຈທີ່ຈະລຸກຂຶ້ນມາໃນມື້ອື່ນ. ແມ່ນ ກໍເລີຍວ່າ ເອະ ຊິໄປຮຽນຫຍັງ? ຢາກເປັນໂຄຊ ຢາກເປັນຄູຂຶ້ນມາ ເພາະວ່າດ້ວຍທີ່ວ່າເຄີຍຖືກສະກົດຈິດມາແດ່ ໂດຍ ຮຽນເລກິແດ່ ກໍເລີຍໄປຮຽນຄອສໜຶ່ງ ເປັນໂຄຊ ໄປຮຽນຊື່ໆ ບໍ່ທັນໄດ້ໄປຮຽນເປັນໂຄຊ. ໄປຮຽນຄອສໜຶ່ງເອີ້ນວ່າ ດຽວ ສຳເລັດໄວຖ້າໃຊ້ສະໝອງເປັນ. ຍ້ອນຢາກຕັ້ງເປົ້າໝາຍ ເຂົ້າໄປຮຽນຄອສນັ້ນ ຍ້ອນວ່ານີ້ແຫຼະ ຢາກໄປຕໍ່ຍອດວ່າ ແລ້ວຕໍ່ໄປຂ້ອຍຊິເຮັດຫຍັງ? ຢາກໄປຕັ້ງເປົ້າໝາຍ. ໄປຮຽນຢູ່ຫັ້ນ ໄປເຫັນອາຈານ ບອກວ່າຂ້ອຍຢາກເປັນອາຈານທ່ານນີ້ ຢາກເປັນໂຄຊ. ລາວວ່າເປັນໄດ້ ລາວກໍວ່າຊີ້. ແຕ່ວ່າຕອນນັ້ນອາຍຸເລີ່ມຈະບໍ່ມີອຸປະສັກລະ ຄວາມຮູ້ທີ່ລິມິດຂອງເຮົາເລີ່ມຈະບໍ່ເປັນອຸປະສັກລະ. ໂດຍ ແຕ່ມີໃຈຂຶ້ນມາວ່າ ໂອເຄ ຂ້ອຍມີແນວທາງທີ່ຈະເຮັດແບບນີ້ ໂດຍ ຂ້ອຍຢາກເປັນຄົນທ່ານນີ້ ໂດຍ ຂ້ອຍຢາກຮຽນໂຄຊ ຢາກຮຽນຄູ ຫຼືວ່າຂ້ອຍຢາກເປັນຜູ້ຢຽວຢາ. ໂດຍ ເພາະວ່າເປັນ hypnotherapist ເນາະ ເປັນຜູ້ສະກົດຈິດບຳບັດ ເຂົາເຈົ້າເອີ້ນຜູ້ຢຽວຢາ. ສະນັ້ນຢາກເປັນສອງຢ່າງນີ້ແຫຼະ ແລ້ວກໍເປັນ Reiki Master. ກໍເລີຍວ່າໄປຮຽນເປັນໂຄຊນຳອາຈານທ່ານນັ້ນ. ອໍ ໄປຮຽນເປັນກຸ່ມຫັ້ນແຫຼະ. ຮຽນມາ 6 ເດືອນ ໃຊ້ວຽກເລີຍ. ແມ່ນບໍ່? ໂດຍ ອໍ ໂດຍ ສຳລັບດາຄິດວ່າ ກ່ອນສິ່ງໃດທີ່ເຮົາຈະເປັນໄດ້ດີຫັ້ນນະ ເຮົາຕ້ອງຜ່ານສິ່ງນັ້ນມາກ່ອນ. ແລະ ເຊິ່ງສິ່ງທີ່ດາຟັງມາທັງເບິດທັງມວນກໍຄືວ່າ ເອື້ອຍມີລາ ຫຼືວ່າໂຄ້ຊມີລາຫັ້ນນະ ນຳໃຊ້ປະສົບການຕົວຈິງທີ່ຕົວເອງສາມາດຄາຍປົມໄດ້ຍ້ອນຖືກສະກົດຈິດບຳບັດນັ້ນ ໂດຍ ເອື້ອຍໄດ້ຮັບຜົນຮັບຈາກຕົວເອງແລ້ວ ເອື້ອຍກໍເລີຍຢາກສົ່ງຕໍ່ ໂດຍ ຜູ້ຄົນ ຢາກມາເປັນໂຄ້ຊ ເພື່ອໃຫ້ໄດ້ມີໂອກາດໄດ້ບຳບັດຜູ້ຄົນ ໃຫ້ເຂົາເຈົ້າມີຊີວິດທີ່ດີຂຶ້ນ ກໍຄືຄາຍປົມທີ່ຍັງດຶງເຂົາເຈົ້າໄວ້ຢູ່ ເຮັດໃຫ້ເຂົາເຈົ້າບໍ່ສາມາດໄປຮອດໃສ ຖືກຕ້ອງ ແລ້ວກໍເຮັດໃຫ້ເຂົາເຈົ້າບໍ່ມີຄວາມສຸກເນາະ. ຊຶ່ງດາວ່າມັນໜ້ອຍຄົນເດ້ເອື້ອຍ ທີ່ຊິສາມາດຜັນຕົວເອງມາເພື່ອເປັນຈິດຂອງຜູ້ໃຫ້ແບບນີ້ ໂດຍສະເພາະຄົນທີ່ອາຍຸຫຼາຍແລ້ວ. ອາຍຸບໍ່ໄດ້ມີອຸປະສັກເອື້ອຍ ຄືເອື້ອຍເວົ້າເມື່ອກີ້ແຫຼະ ຖືກຕ້ອງທີ່ສຸດສຳລັບໃນມຸມຂອງດາເນາະ ກໍຄືວ່າ ເອະ ຄົນເຮົາເກີດມາໃນຊາດໜຶ່ງ ກ່ອນທີ່ເຮົາຈະຈາກໂລກນີ້ໄປ ມີຫຍັງແດ່ທີ່ເຮົາສາມາດສ້າງຄວາມໝາຍໄວ້ບົນໂລກໃບນີ້ໄດ້? ຖືກຕ້ອງ ແມ່ນບໍ່ເອື້ອຍ? ເອື້ອຍກໍເລີຍມີຄວາມຄິດວ່າ ເອະ ມີຄຳຖາມແລ້ວ ຊັ້ນຕ້ອງໄປຫາຄຳຕອບເພື່ອມາເຕີມເຕັມຕົວເອງ ແລ້ວກໍແບ່ງປັນຜູ້ຄົນ ໂດຍການເລືອກທີ່ຈະເປັນໂຄ້ຊ. ໂດຍ ໂດຍ ທີນີ້ໂຄ້ຊມີລາຫັ້ນ ຫຼັງຈາກທີ່ໄດ້ມີໂອກາດໂຄ້ຊຄົນມາຫຼາຍຕໍ່ຫຼາຍຄົນເນາະ ປົມໃດທີ່ວ່າໂຄ້ຊມີລາເຫັນຫຼາຍທີ່ສຸດ? ໂດຍ ຢາກໃຫ້ແບ່ງປັນໜ້ອຍໜຶ່ງ. ໂດຍ ໃນຕະຫຼອດ 5 ປີຜ່ານມາ ໂດຍ ເຮັດວຽກເລື່ອງການໂຄຊຊິງ ແລ້ວກໍຮີລລິງມາ ໂດຍ ທີ່ຫຼາຍທີ່ສຸດແມ່ນເລື່ອງຄວາມສຳພັນ. ຄວາມສຳພັນ ຄວາມສຳພັນນີ້ກັບພໍ່ແມ່ ຫຼືກັບຄົນຮັກ ຫຼືກັບ ສ່ວນຫຼາຍເກີດຈາກໃຜ? ນ້ອງຄິດວ່າພໍ່ແມ່. ພໍ່ແມ່. ໂດຍ ພໍ່ແມ່ເປັນໂມເດວເຮົາທີ່ດີທີ່ສຸດເລີຍແຫຼະ. ແລ້ວຄວາມຮັກໃນທີ່ນີ້ບໍ່ແມ່ນຄວາມຮັກຊູ້ສາວເນາະ. ຄວາມຮັກໃນທີ່ນີ້ມັນຢູ່ຈັກກະທີ່ ຈັກກະຫົວໃຈ. ໂດຍ ສະນັ້ນມັນສຳຄັນ ສຳຄັນ ສຳຄັນທີ່ສຸດເລີຍ ທີ່ຈະເຮັດໃຫ້ເຮົາຮູ້ສຶກມີຄວາມໝັ້ນຄົງປອດໄພ. ໂດຍ ທີ່ຈະເຮັດໃຫ້ເຮົາຮູ້ສຶກວ່າມີຄຸນຄ່າ ທີ່ເຮັດໃຫ້ເຮົາສາມາດໃຫ້ຄວາມຮັກແກ່ຄົນອື່ນ. ຖ້າເຮົາບໍ່ມີຄວາມຮັກນະ ເຮົາຮູ້ສຶກ ໝາຍເຖິງ ເຮົາກໍມີແຫຼະຄວາມຮັກ, ຫຼາຍຄົນກໍຄິດວ່າຕົວເອງມີຄວາມຮັກ, ແຕ່ເຮົາໃຊ້ຄວາມຮັກຢ່າງໃນບໍ່ຖືກ ຊິວ່າຈັ່ງໃດ, ເຮົາໃຊ້ຄວາມຮັກໄປໃຫ້ກັບຄົນອື່ນ ບໍ່ໄດ້. ບາງເທື່ອໃຫ້ຄວາມຮັກ ໃຫ້ຄວາມຮັກຄົນອື່ນບໍ່ຖືກຕ້ອງ ຫຼືບໍ່ຖືກເວທີ່ເຮົາຢາກຈະໃຫ້. ແທ້ຈິງມັນເປັນຄວາມຮູ້ສຶກຂາດແຄນ ທີ່ເຮົາຄິດວ່າເຮົາໃຫ້ ເຮົາຈ່າຍໄປ ຈ່າຍໄປ ມັນບໍ່ແມ່ນຄວາມຮັກ. ມັນກໍເລີຍວ່າປົມເຫຼົ່ານັ້ນມັນກໍເລີຍເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ຈາກຫົວໃຈເຮົາມັນເປັນວິຫານອັນສັກສິດ ໂດຍ ມັນກາຍເປັນບ່ອນເກັບຂີ້ເຫຍື້ອ. ສະນັ້ນປົມ ຄິດວ່າປົມຄວາມສຳພັນ ໂດຍ ມັນໜ້າຈະຫຼາຍ. ສະນັ້ນມັນກ່ຽວກັນ ຄົນເຮົາ ນ້ອງດາອາດຈະສັງເກດເຫັນວ່າ ສ່ວນຫຼາຍພັດທະນາແຕ່ຮ່າງກາຍແມ່ນບໍ່? ໂດຍ ຄົນເຮົາ ແມ່ນ ໜຶ່ງ ສອງ ສາມ ແມ່ນ ໜຶ່ງ ສອງ ສາມ ແມ່ນ ເພາະວ່າເນາະ ເອົາເວົ້າງ່າຍໆຊະເອື້ອຍ ຢູ່ບ້ານເຮົານີ້ຢິມຫຼາຍເດ້ເນາະ. ຢິມອອກກຳລັງກາຍເອີຍ ຫຼືວ່າຕ້ອງໄປແລ່ນກິລານັ້ນກິລານີ້ ກໍຄືເປັນການໃຊ້ຮ່າງກາຍທັງເບິດເລີຍ. ໂດຍ ແຕ່ຍັງບໍ່ມີຢິມສຳລັບຫົວໃຈເທື່ອໃດ. ມາຫາໂຄ້ຊມີລາໄດ້ ແມ່ນບໍ່? ໂດຍ ເປັນຢິມໃຫ້ໄດ້. ໂດຍ ສະນັ້ນ ການຢຽວຢາຫົວໃຈຂອງເຮົາ ໂດຍ ໃຫ້ມັນເບີກບານ ໃຫ້ມັນເຂັ້ມແຂງ ໂດຍ ໃຫ້ມັນສະໜຸກສະໜານກັບຕົວເອງ ໃຫ້ມັນຮັກຕົວເອງຢ່າງເຫຼືອເຟືອ ແລ້ວເຮົາສາມາດແບ່ງຄວາມຮັກນັ້ນໃຫ້ຄົນອື່ນໄດ້ຢ່າງຖືກຕ້ອງ ໂດຍ ໂດຍທີ່ເຮົາບໍ່ໄດ້ຄາດຫວັງວ່າເຮົາຈ່າຍໄປແລ້ວເຮົາຊິໄດ້ຄວາມຮັກກັບມາ. ເວລາເຮົາໃຫ້ໄປມັນກໍຄື ເວລາເຮົາໃຫ້ຄວາມຮັກ ມັນຈະເປັນຄວາມຮັກຄວາມເມດຕາລະ ແຕ່ບໍ່ແມ່ນວ່າຄວາມຮັກສິ່ງທີ່ເຮົາຂາດແຄນ ສິ່ງທີ່ເຮົາຢາກໄດ້. ໂດຍ ມັນໄປແລກປ່ຽນດ້ວຍຄວາມ ເອີ້ນວ່າເຮົາເອົາຄວາມເມດຕາໄປໃຫ້ ໂດຍ ເຮົາເອົາຄວາມຮັກໄປໃຫ້ ເຮົາເຂົ້າໃຈໃນເລື່ອງຄວາມຮັກແທ້ໆ. ໂດຍ ກໍຄືເປັນຄວາມຮັກທີ່ບໍ່ໄດ້ຄາດຫວັງຢາກໄດ້ກັບ. ຖືກຕ້ອງ ເປັນຄວາມຮັກທີ່ມີເມດຕາກະລຸນາຢູ່ໃນຫັ້ນ ເຮົາເຕັມໃຈທີ່ເຮົາຢາກຈະມອບໃຫ້ ເຖິງເຂົາເຈົ້າໄດ້ຮັບເປັນສິ່ງທີ່ດີ ແຕ່ຖ້າເຂົາເຈົ້າບໍ່ເອົາ ເຮົາກໍໄດ້ກະລຸນາໄປແລ້ວ ເມດຕາໄປແລ້ວ ຖືກຕ້ອງ ກັບເລື່ອງຂອງ ຖືກຕ້ອງ ກໍຖືວ່າເປັນຂອງເຂົາເຈົ້າເນາະ. ຖືກຕ້ອງ ແຕ່ວ່າຄວາມຮັກທີ່ເຮົາມີຄືເປັນຄວາມຮັກອັນບໍລິສຸດ ທີ່ເຮົາມີເຫຼືອເຟືອຈົນຢາກເຜື່ອແຜ່ຄົນອື່ນ ບໍ່ແມ່ນຄວາມຮັກໃນອະດີດທີ່ຜ່ານມາ ທີ່ຕອນນັ້ນອາດຈະໂຄ້ຊມີລາອາດຈະຍັງບໍ່ໄດ້ແກ້ປົມ ກໍເລີຍເປັນຄວາມຮັກທີ່ເຮົາເຮັດດີເພື່ອກັບຄົນອື່ນ ຍ້ອນເຮົາຢາກໄດ້ຄວາມຮັກຈາກເຂົາ. ຖືກຕ້ອງ ແມ່ນບໍ່? ເຮົາຢາກຖືກຍ້ອງ ເຮົາຢາກຖືກຍ້ອງ ເຮົາຢາກເປັນຄົນເກັ່ງ ເຮົາຢາກເປັນຄົນດີ ເຮົາຢາກເປັນຄົນສຳຄັນໃນເຂົາເຈົ້າ ເຮົາເລີຍພະຍາຍາມເຮັດສິ່ງດີໆໃຫ້ເຂົາເຈົ້າ ເພື່ອເຂົາເຈົ້າຈະໄດ້ເຮັດສິ່ງດີໆຕອບກັບມາໜ້ອຍໜຶ່ງ ເຮົາກໍດີໃຈ. ຖືກຕ້ອງ ຖືກຕ້ອງ. ສະນັ້ນການທີ່ດູແລຈິດໃຈຂອງເຮົາມັນສຳຄັນທີ່ສຸດເລີຍ. ດູແລທຸກໆສະໜາມພະລັງງານຂອງເຮົາໃຫ້ມັນບາລານ. ໂດຍ ບໍ່ເອີ້ນວ່າໃຫ້ມັນຢູ່ສູງດີເລີດຊະ ເພາະວ່າເຮົາກໍຢູ່ໃນອັນນັ້ນ ແຕ່ວ່າໃຫ້ມັນບາລານ. ດ້ວຍອີກອັນໜຶ່ງຢາກຂໍອະທິບາຍເລື່ອງ ໂດຍ ເລື່ອງຈັກກະກັບປົມໜ້ອຍໜຶ່ງ ຫຼືວ່າ ໂດຍ ເວົ້າເລື່ອງປົມຊະເນາະ ບໍ່ຕ້ອງເວົ້າເລື່ອງຈັກກະ ໂດຍ ດຽວມັນຊິອັນນັ້ນ. ເວົ້າເລື່ອງປົມຂອງເຮົານີ້ນະ ຖ້າຄົນທີ່ມີປົມໃນເລື່ອງຄ ວາມຮັກ. ໂດຍ ກັບໄປທີ່ປົມໃນເລື່ອງຄວາມຮັກ ຄວາມສຳພັນ. ແທ້ຈິງບໍ່ຢາກໃຊ້ຄຳວ່າຄວາມຮັກ ເພາະວ່າຄວາມຮັກມັນບໍ່ມີປົມຢູ່ແລ້ວ ເອີ້ນວ່າປົມໃນເລື່ອງຄວາມສຳພັນ ໂດຍ ດີກ່ອນ. ປົມໃນເລື່ອງຄວາມສຳພັນ ຖ້າວ່າມັນຖືກໄປບັນທຶກຢູ່ໃນຈັກກະ ຢູ່ໃນບໍລິເວນທ້ອງເຮົາທັນທີ ໂດຍ ເຮົາຈະຮູ້ສຶກວ່າມີຄວາມສຳພັນກັບຄົນອື່ນໄດ້ຍາກ. ແຕ່ທາງກາຍະພາບມັນອາດຈະເຮັດໃຫ້ເຮົາມີລູກຍາກ. ແມ່ນ ແມ່ນບໍ່? ໃນທາງກາຍະພາບ ຄົນທີ່ຮູ້ສຶກບໍ່ປອດໄພ ຈະເຮັດໃຫ້ເຮົາຂັບຖ່າຍຍາກ ຫຼື ເຈັບກະດູກ ທັງໂຄງກະດູກເຮົາ ທັງລຸ່ມຂອງເຮົາ ຂຶ້ນມາ ໃກ້ກົ້ນກົບຂຶ້ນມາໜ້ອຍໜຶ່ງ. ຖືກຕ້ອງ. ຖ້າແມ່ນໃຜມີປົມເລິກໆໃນເລື່ອງ ມັນຕິດຂຶ້ນມາເລີຍເອື້ອຍ ຄືແຕ່ກີ້ດາເປັນ ແມ່ນບໍ່? ເພາະດາມີບັນຫາເລື່ອງຄວາມສຳພັນ. ໂອ້ ອັນນີ້ຄອນເຟີມເລີຍ. ໂອ້ ເວົ້າແລ້ວຂົນຫົວລຸກ. ມັນມາຕອກຢ້ຳໃນນີ້ເອື້ອຍ ທີ່ເອື້ອຍເວົ້ານີ້ນະ ມັນຕອກຢ້ຳດາໄດ້ທົບທວນຕົວເອງພ້ອມວ່າ ແມ່ນແທ້ ໃນ ນະ ໂມເມັນຕອນນັ້ນນະ ຍ້ອນກັບໄປໃນອະດີດທີ່ວ່າດາມີບັນຫາເລື່ອງປົມຄວາມຮັກເນາະ ກໍຄືວ່າ ທີ່ຈິງມັນກໍເປັນປົມອະດີດ ແຕ່ວ່າມາລະມາຢູ່ໃນປັດຈຸບັນໃນຊ່ວງນັ້ນ ເຮັດໃຫ້ການຂັບຖ່າຍບໍ່ດີເລີຍ. ກໍຄືວ່າຕ້ອງໄດ້ກິນຢາລະບາຍຕະຫຼອດ ແລ້ວກໍໜ້ານີ້ກໍດຳຄ້ຳຄຽດ ຖືກຕ້ອງ ແລ້ວກໍມັກເຈັບຫຼັງ ເຈັບຂ້າງຫຼັງນີ້ນະ ອັນຂຶ້ນມາຈາກກະດູກກົ້ນກົບໜ້ອຍໜຶ່ງນຳ. ດາກໍເລີຍວ່າ ບັດພໍທີ່ວ່າເຮົາໄດ້ມີໂອກາດໄດ້ຣີລີສພະລັງງານລົບອອກ ແລ້ວສ້າງພະລັງງານ ຄືນພະລັງງານໃໝ່ເຂົ້າມາໃນຊີວິດ ໃນຮ່າງກາຍຂອງເຮົາ ດາວ່າມັນປົດລັອກ. ດຽວນີ້ດາບໍ່ໄດ້ມີບັນຫາເລື່ອງທ້ອງ ເລື່ອງການຂັບຖ່າຍອີກເລີຍ ບໍ່ເຄີຍໄດ້ກິນຢາອີກຕໍ່ໄປເລີຍ. ສຸດຍອດເລີຍ. ໂດຍ ແລ້ວກໍມີລູກແຖມໃຫ້ເຫັນອີກ. ມະຫັດສະຈັນ. ບັດນີ້ຊິມາອະທິບາຍເລື່ອງວ່າເຫດຜົນເປັນຫຍັງໂຄດຈັ່ງຄ່ອຍມີບີຊີ ເພາະຈັກກະຫົວໃຈຂອງໂຄດປິດເບິດເລີຍ. ໂຄດບໍ່ມີບັນຫາໃນເລື່ອງຄວາມສຳພັນກັບໃນເລື່ອງຄວາມຮັກຊູ້ສາວ. ໂຄດບໍ່ມີບັນຫາ ແຕ່ມີບັນຫາເລື່ອງຄວາມສຳພັນ ໂດຍ ກັບຄົນ ກັບພໍ່ແມ່ ແຕ່ພໍ່ແມ່ເພິ່ນກໍດີ ເພິ່ນກໍລ້ຽງດູມາດີແຫຼະ. ໂດຍ ລ້ຽງດູມາດີ. ໂດຍ ແຕ່ນັ້ນແຫຼະ ໂມເມັນທີ່ບຶ້ມນັ້ນ ເຮົາເກັບໂຕນັ້ນມາ ແມ່ນ ເຮົາຮູ້ສຶກ ຄົນທີ່ມີບັນຫາໃນເລື່ອງຄວາມຮູ້ສຶກທີ່ບໍ່ຖືກຮັກ ໂດຍ ຈະມີບັນຫາເລື່ອງບໍລິເວນນີ້ ອາດຈະແມ່ນປອດ ຫົວໃຈ ຫຼືວ່າ ຕນ ທາງນອກ ໂດຍ ກໍຄືໂຕນີ້. ສະນັ້ນ ຄົນທີ່ມີປົມ ໂດຍ ໃນເລື່ອງຖືກສົມທຽບ ກໍຈະມີບັນຫາຢູ່ຈຸດບໍລິເວນທ້ອງ ຄືກັນ. ສະນັ້ນ ຫຼືວ່າຫົວໃຈຄືກັນ ໂດຍ ແລ້ວແຕ່ມັນຈະສົ່ງໄປ ມັນຈະສົ່ງໄປນັ້ນແຫຼະ ຕາມສະໜາມພະລັງງານຂອງເຮົາ ຕາມສະໜາມຂອງເຮົາເລີຍເນາະ ຕາມທີ່ເຮົາອໍເດີມັນ ໂດຍ ເຮົາບໍ່ໄດ້ອໍເດີມັນດອກ ຕາມທີ່ສະໝອງເຮົາຮັບຮູ້ມາ ລາວກໍຈະປະມວນວ່າຊິສົ່ງໄປໃສ. ໂດຍ ເຮົາບໍ່ຢາກໄດ້ ລາວກໍຜະລິດໃຫ້ເຮົາ ລາວກໍຜະລິດໃຫ້ເຮົາ ໂດຍທີ່ອັນນ່າ ໂດຍທີ່ເຮົາບໍ່ຮູ້. ໂດຍ ຄັນຊັ້ນ ດາວ່າມັນສຳຄັນອີ່ຫຼີໃນເລື່ອງ ໂດຍ ສະໜາມພະລັງງານທີ່ວ່າມັນຈະຢູ່ໃນໂຕເຮົານີ້ ໂດຍ ເພາະວ່າມັນຈະຊ່ວຍ ເພາະວ່າຖ້າພະລັງງານເຮົາດີ ຄວາມຄິດເຮົາກໍຈະດີ ເພາະວ່າມັນໂຟລໄປເບິດທຸກສິ່ງທຸກຢ່າງ. ຄວາມຄິດເຮົາດີ ສະໜາມພະລັງງານເຮົາກໍດີ ແມ່ນບໍ່? ໃນເວລາ ມັນຈະຄຽງຄູ່ກັນໄປແບບນີ້ເລີຍເນາະ. ໂດຍ ສະນັ້ນ ຖ້າຄວາມຄິດເຮົາດີ ໂດຍ ມາຍເຊັດເຮົາດີ ໂດຍ ສະໜາມພະລັງງານເຮົາກໍໄດ້ຕື່ມໃສ່ ເຮົາໄປຄລີນອັບ ໂດຍ ຮ່າງກາຍຂອງເຮົາ ໄປເຊັກອັບຮ່າງກາຍຂອງເຮົາ ໃຫ້ພະລັງງານເກົ່າມັນເຄຍອອກໄປ ໂດຍ ແລ້ວຄວາມຄິດໃໝ່ ຫຼື ພະລັງງານໃໝ່ເຕີມເຕັມເຂົ້າໄປ ໂດຍ ຮ່າງກາຍເຮົາມັນກໍຈະ ໂດຍ ສົມບູນຫຼາຍຂຶ້ນ. ແຕ່ຄັນແມ່ນໃຫ້ປຽບແບບໃຫ້ທ່ານຜູ້ຊົມເຂົ້າໃຈງ່າຍໆເລີຍ ສຳລັບໃນມຸມຂອງດາປົມເນາະ ມັນກໍຄືກັບເຮົາມີຮອຍປາດຢູ່ທາງຫຼັງ ຊຶ່ງເຮົານະແຍງກະຈົກເຮົາກໍບໍ່ສາມາດເຫັນໄດ້ ແມ່ນ ຖືກຕ້ອງ ແຕ່ມັນມີ ຖືກຕ້ອງ ແຕ່ມັນມີ ໂດຍ ນັ້ນແຫຼະຄື ຖືກຕ້ອງ. ສະນັ້ນເປັນຫຍັງເຮົາຈຶ່ງຄ່ອຍຕ້ອງການໂຄຊ ຫຼື ຮີລເລີ ໂດຍ ຫຼືວ່າຜູ້ທີ່ສາມາດເປັນຊ່ຽວຊານ ເພາະເຂົາເຈົ້າເປັນແວ່ນໃຫ້ເຮົາ ເປັນແວ່ນສະທ້ອນໃຫ້ເຮົາ. ໂດຍ ເຂົາເຈົ້າກໍບໍ່ໄດ້ເກັ່ງດອກ ເຂົາເຈົ້າກໍມີບັນຫາຂອງເຂົາເຈົ້າທີ່ຕ້ອງເຄີຍເຄຍມາ ແຕ່ວ່າເຂົາເຈົ້າຊິມີຂະບວນການໄປເຮັດໃຫ້ແຍງແວ່ນລາວເຫັນເດີວ່າເຮົາມີບັນຫາຈຸດນີ້ ຈຸດນີ້ ໂດຍ ຄ້າຍໆເຮົາ ຈຸດໃດທີ່ຈະຕ້ອງໄດ້ດູແລ. ໂດຍ ແຕ່ດາກໍເຫັນມີຫຼາຍໆຄົນທີ່ຍອມຮັບວ່າຕົວເອງ ໂອເຄ ຊີວິດບໍ່ໄປຮອດໃສ ໂດຍ ຍ້ອນວ່າຂ້ອຍມີປົມແບບນີ້ ແລ້ວເຂົາເຈົ້າກໍໄດ້ມີໂອກາດແບບເຂົ້າໄປຄາຍປົມ ຄືອັນໂຄຊມີລາເວົ້າ ໂດຍ ຫຼັງຈາກນັ້ນມາ ກໍຄືເປັນໝູ່ສະໜິດຂອງດາຫຼາຍໆຄົນນີ້ແຫຼະ ຊີວິດເຂົາເຈົ້າກໍຈະໄປໄດ້ໄວຂຶ້ນ. ຖືກຕ້ອງ ເນາະ ກໍຄືແບບຄັນແມ່ນລົດກໍແມ່ນເປັນລົດທີ່ຄັນເກົ່ານັ້ນແຫຼະ ແຕ່ວ່າຮູ້ສຶກຄ້າຍໆແບບເຕີມເຊື້ອເພີງທີ່ມັນແຮງຂຶ້ນນະ ໄປໄດ້ໄວ ຮອດເປົ້າໝາຍທີ່ຕັ້ງໄວ້ໄວ. ອາດຈະໄປຣີເຊັດອັນໃດອັນໜຶ່ງ ເນາະ ຄືຈະໄປຣີເຊັດເຄື່ອງ ບາງເທື່ອນັອດມັນຫຼົມໜ້ອຍໜຶ່ງ ໄປຫັນເຂົ້າ ໄປຫັນເຂົ້າ ຫຼືວ່າປ່ຽນນັອດໃໝ່. ໂດຍ ຫຼືປ່ຽນນັອດໃໝ່ ຫຼືວ່າປ່ຽນນ້ຳມັນເຄື່ອງ. ເອົານ້ຳມັນເຄື່ອງໃສ່. ໂດຍ. ແລ້ວກໍເມນເທນລາວ. ໂດຍ. ເຮົາກໍຈະໄດ້ຂີ່ລົດຄັນນັ້ນໄດ້ດົນ. ມັນກໍບໍ່ຕ່າງຫຍັງ ຮ່າງກາຍຂອງເຮົາ ມັນກໍບໍ່ຕ່າງຫຍັງກັບລົດຄັນໜຶ່ງທີ່ເຮົາລົມກັນໃນເບື້ອງຕົ້ນນັ້ນແຫຼະ. ໂດຍ. ເຮົາມີລົດຄັນຫຼູໆ ບາງເທື່ອເຮົາມີແຕ່ເຊັດຖູມັນຂ້າງນອກ ເຮົາມີແຕ່ລ້າງມັນຂ້າງນອກ ແຕ່ເຮົາບໍ່ເຄີຍເບິ່ງທາງໃນລາວເລີຍ. ບໍ່ໄດ້ເຊັກຈັກເຊັກຫຍັງເລີຍ ມີແຕ່ໜ້າທີ່ເປີດປະຕູເຂົ້າໄປນັ່ງຂີ່ ຄັນສົມມຸດລ້າງກໍມີແຕ່ໄປອັດສີດລ້າງ ມີແຕ່ຄວາມສວຍງາມ. ໂດຍ ກໍຄືກັບຄົນເຮົານີ້ແຫຼະເນາະ ໝາຍເຖິງວ່າບາງທີເຮົາກໍໂອເຄ ຈຸດໃດບໍ່ງາມກໍໄປເຕີມແຕ່ງເພີ່ມເຕີມ ກໍເປັນຮູບພາບພາຍນອກທີ່ເຮົາເຫັນ ແຕ່ກໍຍັງມີຫຼາຍຄົນທີ່ມີປົມທາງໃນ ແລ້ວຍັງບໍ່ໄດ້ເຄລຍ. ຄັນຊັ້ນລະ ດາກໍຄິດວ່າໂຄດມີລາເຮັດແບບນີ້ຖືກຕ້ອງແລ້ວ ທີ່ວ່າເປັນພື້ນທີ່ຂອງປົມ ການຄາຍປົມທີ່ຈະເຮັດໃຫ້ຊີວິດເຂົາເຈົ້າດີຂຶ້ນ ແລະ ມີຄວາມສຸກຂຶ້ນ. ແທ້ຈິງບໍ່ຈຳເປັນ ຖ້າໃຜຮູ້ສຶກວ່າຕົວເອງມີປົມ ບໍ່ຈຳເປັນມາຫາໂຄດກໍໄດ້ເດ້. ເຮົາຖ້າຮູ້ເບື້ອງຕົ້ນ ເຮົາຮູ້ແລ້ວວ່າເຮົາຕິດຢູ່ຈຸດໃດ. ໂດຍ. ອັນໃດທີ່ມັນຢຸດລັງຂອງເຮົາເລື້ອຍໆ ເຮົາກຳລັງຊິໄປ ຊິໄປ ແລ້ວມັນຢຸດເຮົາ. ໂດຍ. ເກີນກວ່າສາມຄັ້ງ ເຮົາກໍໜ້າຈະຮູ້ແລ້ວວ່າເຮົາຈະແກ້ຈຸດໃດ. ດ້ວຍການອອກກຳລັງກາຍກໍໄດ້ ດ້ວຍການປັບປ່ຽນການກິນອາຫານກໍໄດ້ ເນາະ ກ້າວມາຈຸດແລກໆກ່ອນ. ໂດຍ ອອກກຳລັງກາຍ ດ້ວຍການໄປ grounding ກໍໄດ້. ອັນນີ້ໜ້າຈະເປັນຂໍ້ສຸດທ້າຍທີ່ອັນນັ້ນ ທີ່ຖາມວ່າຕ້ອງແນະນຳເຂົາເຈົ້າ ດ້ວຍການຝຶກສະມາທິກໍໄດ້ ໂດຍ ດ້ວຍຂອງຕົວເອງກ່ອນ. ໂດຍ. ມັນກໍຈະຄ່ອຍຄາຍໄປ. ບໍ່ແມ່ນທຸກຄົນທີ່ມາຫາເຮົາແລ້ວດີຂຶ້ນ ຫຼືວ່າບາງຄົນອາດຈະຮຽນຢູ່ຕາມສະຖານທີ່ ຕາມແຫຼ່ງຂໍ້ມູນຕ່າງໆ ເຂົາເຈົ້າກໍ ຊີວິດຂອງເຂົາເຈົ້າກໍດີຂຶ້ນ ແຕ່ເຮົາຄວນເຂົ້າປະຕູໃດໜຶ່ງ. ແມ່ນ. ເຮົາຢ່າໄປປິດປະຕູຕົວເອງ ເຮົາຄວນໄຂປະຕູຂອງເຮົາອອກ ແລ້ວໄປເຂົ້າປະຕູບານໃດບານໜຶ່ງ. ໂດຍ. ກະ ດາຄິດວ່າຈະເຮັດໄວຂຶ້ນ. ແມ່ນ ການຮຽນຮູ້ທີ່ດີທີ່ສຸດຄືເອົາຕົວເອງມາຢູ່ ເພື່ອໃຫ້ເຮົາໄດ້ສຳຜັດເອງ. ໂດຍ. ເຮົາຈະບໍ່ໄດ້ຮຽນແຕ່ທິດສະດີ ຫຼື ຄຳເວົ້າທີ່ເຮົາຟັງເທົ່ານັ້ນ. ຄຳເວົ້າອາດຈະເປັນຈຸດເຮັດໃຫ້ເຮົາສ້າງ inspiration ໂດຍ ສ້າງແຮງຈູງໃຈ ແຕ່ສຳຄັນ ດາຄິດວ່າຕ້ອງແມ່ນເອົາຕົວເອງມາຢູ່ກັບສະຖານະການນັ້ນ. ຄັນສົມມຸດວ່າຢາກມາເຮັດເພື່ອວ່າອັນນະ ເຄລຍປົມຊະ ກໍຕ້ອງເອົາຕົວເອງມານັ່ງຢູ່. ສຳລັບດາເອງຄິດວ່າເຮົາບໍ່ສາມາດທີ່ຈະເຄລຍປົມຕົວເອງໄດ້ຈາກການທີ່ເຮົາແຄ່ຟັງເທົ່ານັ້ນ. ຖືກຕ້ອງ ແມ່ນບໍ່? ຖືກຕ້ອງ. ການຟັງເປັນເລື່ອງທີ່ດີ. ໂດຍ. ມັນເປັນຂໍ້ມູນ ເປັນຂໍ້ມູນທີ່ເຮັດໃຫ້ເຮົາສະສົມໄວ້. ແມ່ນ ຖ້າເຮົາ ມັນເປັນອົງຄວາມຮູ້ ມັນເປັນ knowledge ມັນເປັນ information. ໂດຍ. ແຕ່ມັນບໍ່ແມ່ນ ເອີ້ນວ່າວິທີປະຕິບັດ. ໂດຍ. ຖ້າເຮົາຮູ້ແບບນັ້ນ ເຮົາປະຕິບັດນະ ຕົວຢ່າງ ເຮົາຮູ້ວ່າການອອກກຳລັງກາຍ ການຫຼິ້ນໂຍຄະ ຫຼື ການສະມາທິ ມັນເປັນເລື່ອງດີ ທຸກຄົນຮູ້ວ່າເລື່ອງດີ ຮູ້ວ່າເປັນເລື່ອງດີແລ້ວ ເຮົາລົງສະໜາມເລີຍ. ແມ່ນ. ເຮົາລົງສະໜາມເລີຍ ດ້ວຍວິທີໃດໜຶ່ງກໍໄດ້ ແລ້ວສະໜາມ ລອງກ່ອນກໍໄດ້ເນາະ ລອງກ່ອນກໍໄດ້ ດ້ວຍສະໜາມພະລັງງານຂອງເຮົາ ມັນກໍຄື້ນຄວາມຖີ່ຂອງເຮົາ ມັນກໍຈະດີຂຶ້ນ. ໂດຍ ແລ້ວມື້ນີ້ໂຄດມີລາ ໂຄດຄົ້ນມາທັງເບິດທັງມວນຫຼາຍແລ້ວ ທີນີ້ໂຄດປະທັບໃຈທີ່ສຸດໃນການທີ່ໂຄດນັກຮຽນ ຫຼືວ່າຄົນທີ່ວ່າເພິ່ນຢາກມາຮັບການຢຽວຢານີ້ ແມ່ນເຄສໃດແດ່ທີ່ໂຄດ ປະທັບໃຈ? ທີ່ຈິງກໍມີຫຼາຍເນາະ ທີ່ຈິງກໍມີຫຼາຍ. ເລືອກເອົາເຄສດຽວ. ຕົວເອງ ເລືອກເອົາຕົວເອງ ໂດຍ ເພາະວ່າການທີ່ເຮົາຮຽນໂຄດຮຽນຄູມາ ຄົນທຳອິດຄືໃຜ? ຕ້ອງເປັນໂຄດຕົວເອງກ່ອນ. ແນ່ນອນ ຖ້າເຮົາສາມາດສຳເລັດໃນການໂຄດຊິງຕົວເອງດີແລ້ວ ສາມາດ ເອີ້ນວ່າເປັນແສງສະຫວ່າງໄດ້ແລ້ວ ສາມາດເປັນແສງສະຫວ່າງເນາະ ເປັນແສງໄຟ ຫຼືວ່າເປັນແວ່ນໃຫ້ຄົນອື່ນໄດ້ແລ້ວ ກໍຖືວ່າເຮົາເຮັດວຽກຕົວນັ້ນໄດ້ລະ. ຄົນອື່ນ ສະເພາະຄົນອື່ນທີ່ປະທັບໃຈກໍມີ ເກືອບທຸກຄົນເລີຍແຫຼະ ທີ່ເຂົາເຈົ້າເປັນຄົນເກັ່ງ. ໂດຍ. ໂຄດບໍ່ໄດ້ເປັນຄົນເກັ່ງ ເປັນພຽງແວ່ນແຍງ ແລ້ວກໍເປັນພຽງແສງທີ່ເອີ້ນວ່າເປັນຄົນຖືໄຟສາຍ ຫຼືເປັນຄົນເປັນຂົວໃຫ້ຄົນໄຕ່ ໃຫ້ໄດ້ກ້າວຂ້າມໄປເນາະ. ແມ່ນ ໃຫ້ເປັນຂົວໃຫ້ເຂົາເຈົ້າ ຂ້າມຄວາມຢ້ານໄປ ຂ້າມຄວາມຢ້ານໄປ ຫຼືເປັນຂົວທີ່ໃຫ້ຄົນໄຕ່ ຄົນໄຕ່ຜ່ານ ເພາະວ່າຖ້າບໍ່ມີຂົວແມ່ນບໍ່ ເຂົາເຈົ້າກໍອາດຈະຕ້ອງໄດ້ຍ່າງລົງໄປຂຶ້ນຕົວນີ້ ໂດຍ ຫຼືວ່າຖ້າບໍ່ມີໄຟ ເຂົາເຈົ້າກໍອາດຈະຕົກຂົວ. ແມ່ນ. ສະນັ້ນໂຄດເປັນພຽງແຕ່ຄົນຕອກ ເຈົ້າຈະຕົກຂົວໄດ້ ຫຼືວ່າເຈົ້າກຳລັງຊິຕົກຂົວໄດ້ ເປັນແວ່ນໃຫ້ເຂົາເຈົ້າ ເປັນແວ່ນສະທ້ອນ ເປັນຄົນ ຄອຍດູແລວ່າ ແມ່ນ ເຈົ້າເປັນຄົນແນະນຳ ເປັນໄກດ໌ໄລນ໌ ແມ່ນ ທີ່ຈະເຮັດໃຫ້ເຈົ້າຍ່າງໃນຖືກທາງ ເພື່ອທີ່ຈະບໍ່ຕົກຂົວວ່າຊັ້ນ ສະນັ້ນເຮົາຊິຍ້ອງຄົນໃດຄົນໜຶ່ງມັນບໍ່ໄດ້. ທຸກຄົນທີ່ເຂົ້າມາ ສົມມຸດ 100 ຄົນໄດ້ ໂດຍ 85 ຄົນໄດ້ຜົນ. ຊີວິດຂອງເຂົາເຈົ້າ ໂອ້ ເຂົາເຈົ້າພໍໃຈ. ຖືວ່າເປັນເປີເຊັນທີ່ສູງໃດ໋. ແມ່ນ. ມາ 100 ສຳເລັດໄປ 85. ອີກທີ່ເຫຼືອຖາມວ່າສູນເລີຍບໍ່? ບໍ່ ສູນເລີຍກໍປະມານສອງ. ໂດຍ ໂດຍ ໂດຍ. ແຕ່ວ່າເຊື່ອວ່າຫຼາຍກວ່າສູນແນ່ນອນ. ໝາຍເຖິງຊີວິດຂອງເຂົາເຈົ້າມີອັນໄດ້ດີ. ສະນັ້ນ ໂດຍ ຈະແມ່ນການທີ່ວ່າໄປຕໍ່ຍອດດ້ວຍຕົວເອງ ຫຼືວ່າຈະແມ່ນການພັດທະນາຕົວເອງ ມັນດີທັງນັ້ນແຫຼະ. ມັນດີທັງນັ້ນແຫຼະ. ໂດຍ. ປະສົບການທີ່ວ່າໂຄ້ດມີລາໄດ້ຮຽນຢູ່ປະເທດຍີ່ປຸ່ນ ແລະ ຣັດເຊຍ ໄດ້ຖືກນຳໃຊ້ເຂົ້າໃນໄລຟ໌ໂຄ້ດແນວໃດແດ່? ແທ້ຈິງຂໍ້ນີ້ຢາກຕອບວ່າມັນຄົນລະວິຊາກັນ. ໂດຍ ມັນ ຊຶ່ງເປັນໄລຟ໌ໂຄ້ດ ໂດຍ ກັບຮຽນວິຊາ ອັນນັ້ນເປັນວິຊາໃນການເຮັດວຽກພາຍນອກເນາະ. ມັນຕ່າງກັນ ຄົນລະຂົ້ວເລີຍຫວາ? ຄົນລະຂົ້ວເລີຍ. ອໍ ໂດຍ ແຕ່ສາມາດແອັບພລາຍໄດ້. ແມ່ນຄວາມແນ່ວແນ່ຂອງເຮົາ. ມັນເລື່ອງຈິດໃຈຂອງເຮົາ. ໂດຍ. ມັນເລື່ອງວິທີການຂອງເຮົາ ທີ່ເຮົາຮຽນຈົບຄອສນັ້ນໆມາໄດ້ແນວໃດ. ແຕ່ບໍ່ໝາຍຄວາມວ່າບໍ່ໄດ້ແອັບພລາຍເລີຍ. ແຕ່ວ່າໃນອົງ knowledge ຫຼືວ່າ information ມັນຄົນລະອັນເລີຍ. ເອົາໃນເລື່ອງຈິດໃຈຫຼາຍກ່ອນເນາະ. ໂດຍ ເອົາເລື່ອງຈິດໃຈຫຼາຍກ່ອນ. ເນື່ອງຈາກວ່າໂຄ້ດເອງເປັນຄົນທີ່ມັກຮຽນທີ່ສຸດເລີຍ. ມັກຮຽນ ຍ້ອນຫຍັງຮູ້ບໍ່? ຍ້ອນຫຍັງ? ຍ້ອນຕົວເອງຮຽນບໍ່ເກັ່ງ. ອໍ ຮຽນບໍ່ເກັ່ງ ເປັນຄົນທີ່ເຄີຍຮຽນບໍ່ເກັ່ງ ທຽບໃສ່ຄົນອື່ນ. ໂດຍ. ແລ້ວກໍລະບອກຕົວເອງຕະຫຼອດມາວ່າຕົວເອງເປັນຄົນຮຽນບໍ່ເກັ່ງ ຕົວເອງເປັນຄົນຮຽນບໍ່ເກັ່ງ. ມັນກໍເລີຍວ່າຄວາມເຊື່ອເຫຼົ່ານັ້ນ ມັນເຮັດໃຫ້ເຮົາວ່າ ເຮົາຊິເຮັດຫຍັງ ເຮົາຕ້ອງຮຽນຫຼາຍໆ ເຮົາຕ້ອງຮຽນຫຼາຍກ່ອນໝູ່ ເຮົາຕ້ອງຕັ້ງໃຈກ່ອນໝູ່ ເຮົາຕ້ອງມີ concentrate ກ່ອນໝູ່. ໂຄ້ດເອົາຕົວນັ້ນມານຳໃຊ້ໃນເລື່ອງຄວາມຕັ້ງໃຈຂອງເຮົາ. ໂດຍ. ເຫດຜົນທີ່ໄດ້ໄປຮຽນປະລິນຍາໂທຢູ່ຍີ່ປຸ່ນຄືກັນ ຍ້ອນວ່າຕົວເອງກໍຄິດວ່າຕົວເອງຮຽນບໍ່ເກັ່ງ. ກໍເລີຍຕັ້ງໃຈເປັນພິເສດ. ຕັ້ງໃຈ ກໍເລີຍເກັ່ງກວ່າໝູ່. ບໍ່ຂໍເວົ້າເກັ່ງກ່ອນໝູ່ຊະ ເກັ່ງກ່ອນຕົວເອງໃນທີ່ຜ່ານມາ. ອໍ ໂດຍ ກໍເລີຍໄດ້ພິສູດວ່າຄວາມເກັ່ງຂອງເຮົາມັນຂຶ້ນກັບຄວາມເຊື່ອຂອງເຮົາ. ມັນຂຶ້ນກັບ mindset ຂອງເຮົາທີ່ເຮົາໃຫ້ຕົວເອງ. ຖ້າເຮົາຄິດວ່າເຮົາບໍ່ເກັ່ງ ເຮົາກໍບໍ່ເກັ່ງຢູ່ຫັ້ນແຫຼະ. ແຕ່ຖ້າເຮົາຄິດວ່າ ເອີ ຈັ່ງໃດກໍເອົາ ຈັ່ງໃດ ໃນເມື່ອກ່ອນເນາະ ໂດຍ ຖ້າຮູ້ຄອສໂຕນີ້ວ່າໃນການສັ່ງຈິດຕົວເອງ ໂດຍ ແນວໃດນະ ໂດຍ ໜ້າຈະໃຊ້ແຕ່ດົນແລ້ວ ແຕ່ຕອນນັ້ນຍັງບໍ່ໄດ້ຮູ້ເລື່ອງການສັ່ງຈິດຕົວເອງ ຍັງບໍ່ຮູ້ເຄັດລັບເຫຼົ່ານີ້ວ່າ ໂດຍ ການສັ່ງຈິດ ຄວາມຄິດ ແພັດເທີນຄວາມຄິດ ຄວາມເຊື່ອຂອງເຮົາ ໂດຍ ມັນສ້າງອາລົມຂອງເຮົາ ມັນສ້າງການລົງມືທຳຂອງເຮົາ ມັນສ້າງຜົນຮັບຂອງເຮົາໄດ້. ໂດຍ ສະນັ້ນ ຖ້າເຮົາຮູ້ໃນຕອນນັ້ນ ເຮົາໜ້າຈະນຳໃຊ້ຕົວນັ້ນມາລະ ແຕ່ການນຳໃຊ້ຈາກການຮຽນປະລິນຍາໂທ ສອງດ້ານທີ່ວ່າຜ່ານມາ ໂດຍ ໃຊ້ໃນເລື່ອງຄວາມ ເອີ້ນວ່າຄວາມພະຍາຍາມຫຼາຍກວ່າ ຍ້ອນເຮົາເຄີຍມີປະຫວັດໃນການຮຽນບໍ່ເກັ່ງມາ ກໍເລີຍວ່າ ໂອເຄ ຂ້ອຍໃຊ້ວິທີເຫຼົ່ານັ້ນແຫຼະ ດ້ວຍການທີ່ວ່າ ດ້ວຍການອ່ານ ດ້ວຍການເທກໂນດ ໂດຍ ດ້ວຍການລົງມືປະຕິບັດ. ເກືອບວ່າ ສົມມຸດວ່າຮຽນ 10 ຂໍ້ມາມື້ນີ້ ໂດຍ ຂ້ອຍຈະມາເຮັດແປດຂໍ້ ຂ້ອຍຈະມາເຮັດ 10 ຂໍ້ ດ້ວຍທີ່ວ່າ ນັ້ນແຫຼະ ນຳໃຊ້ເທັກນິກຕ່າງໆເຫຼົ່ານັ້ນ ມັນເຮັດໃຫ້ເຮົາມີອຸປະສັກໜ້ອຍລົງ. ຄວາມດຸໝັ່ນ ເອີ້ນວ່າຄວາມດຸໝັ່ນຊະ. ແມ່ນ ເອີ້ນວ່າຄວາມດຸໝັ່ນ ຄວາມມີວິໄນ. ຄວາມມີວິໄນ ໂດຍ ແມ່ນ ຄວາມດຸໝັ່ນ ຄວາມມີວິໄນ ໂດຍ ມັນກໍເລີຍເຮັດໃຫ້ເກີດຄວາມສຳເລັດງ່າຍຂຶ້ນ. ແຕ່ບໍ່ໄດ້ນຳໃຊ້ອົງຄວາມຮູ້ໂດຍກົງເຂົ້າມາໃນວຽກງານໂຄຊ ຫຼືວ່າວຽກງານຮີລລິງ ມັນຄົນລະເລື່ອງກັນເລີຍ. ແຕ່ວ່ານຳໃຊ້ໄດ້ໃນເລື່ອງ how to ເນາະ ໃຊ້ໄດ້ ສາມາດມານຳໃຊ້ໃນເລື່ອງ how to ໄດ້ ໂດຍ how to ແຕ່ບໍ່ສາມາດເອົາມາເມີຈກັນໄດ້ເລີຍ. ແມ່ນ ບໍ່ໄດ້ເລີຍ. ເປັນເລີ່ມຈາກສູນເລີຍ ມີແຕ່ຈິດໃຈແຫຼະ ທີ່ຢາກເລີ່ມເປັນໂຄຊ ເປັນຄູ ຫຼືວ່າເປັນຮີລເລີໃນຕອນນັ້ນ. ໂດຍ ມີແຕ່ຈິດໃຈ ແຕ່ວ່າ ຖ້າໃຫ້ທຽບວ່າ ໂອເຄ ໃນການທີ່ຈົບປະລິນຍາມາທັງສອງປະເທດ ກັບໂຄຊມີລາຈົບປະລິນຍາໃນການທີ່ມາເປັນໄລຟ໌ໂຄຊ ມາເປັນໂຄຊທີ່ຈະຊ່ວຍເຫຼືອຜູ້ຄົນ ໂຄຊມີລາຮູ້ສຶກພາກພູມໃຈຕົວໃດຫຼາຍກວ່າກັນ ລະຫວ່າງສອງເວນີ້? ແທ້ຈິງທັງສອງເລີຍ. ທັງສອງເລີຍ. ທຸກໆການເຕີບໂຕ ທຸກໆການຮຽນຮູ້ ມັນໃຫ້ບົດຮຽນເຮົາ ແລ້ວມັນເປັນຜົນງານເຮົາໄດ໋ ຕົວນັ້ນກໍໄດ້ ມັນກໍເປັນຜົນງານເຮົາຄືກັນ ວ່າຖ້າເຮົາບໍ່ມີມື້ນັ້ນ ເຮົາກໍອາດຈະບໍ່ມີມື້ນີ້ ເນາະ ເຮົາອາດຈະບໍ່ໄດ້ຄອນຟິເດັນທີ່ຈະ ໂອເຄ ເຮົາຢາກຈະຮຽນໂຕຕໍ່ໄປ ຕໍ່ໄປໄດ້. ສະນັ້ນ ມີຄຸນຄ່າເທົ່າກັນ. ໂດຍ. ຖືວ່າເຮົາເຮັດຈຸດນັ້ນດີທີ່ສຸດແລ້ວ ໃນການຮັບໃຊ້ວຽກງານທີ່ເຮົາເຮັດຢູ່. ໂດຍ. ເອົາຄວາມຮູ້ເຫຼົ່ານັ້ນມານຳໃຊ້ໃນວຽກງານທີ່ເຮົາເຮັດຢູ່ໃນຕອນນັ້ນ. ໂດຍ. ຖືວ່າມັນກໍເປັນຄວາມສຸກ ເປັນຄວາມສຳເລັດໃນລະດັບໜຶ່ງແລ້ວ. ແຕ່ເຮົາບໍ່ສາມາດທຽບກັນໄດ້ວ່າເຮົາຈະເລືອກພູມໃຈໂຕໃດຫຼາຍກວ່າ. ຕົວຢ່າງຄືແຂນຊ້າຍກັບແຂນຂວາ. ໂອເຄ. ເຮົາຊິພູມໃຈກັບໂຕໃດ? ເຮົາພູມໃຈທັງສອງແຂນ. ມັນຕ້ອງໄດ້ຄຽງຄູ່ກັນໄປ. ໂດຍ ແມ່ນ. ຖ້າເຮົາບໍ່ມີມື້ນັ້ນ ເຮົາກໍອາດຈະບໍ່ມີມື້ນີ້ຄືກັນ. ເນາະ. ໂດຍ. ສຳລັບດາກໍເບິ່ງເຫັນວ່າທຸກປະສົບການຂອງຊີວິດ ບໍ່ວ່າຈະເປັນດີ ບໍ່ວ່າຈະບໍ່ດີ ບໍ່ວ່າຈະສຸກ ບໍ່ວ່າຈະທຸກ ສຸດທ້າຍແລ້ວມັນກໍລວບລວມມາເປັນຕົວຂອງເຮົາ ເປັນ DNA ຂອງເຮົາໃນນັ້ນ. ໂດຍ ຖືກຕ້ອງເລີຍ. ແຕ່ທັງນີ້ທັງນັ້ນຖາມວ່າມີຄວາມສຸກ ໜ້າຈະຕອນນີ້ຮູ້ວ່າ ສິ່ງທີ່ເຮົາເຮັດ ມັນເປັນຕົວຕົນຂອງເຮົາທີ່ແທ້ຈິງ. ມັນເປັນຄວາມຮັບຜິດຊອບຂອງເຮົາທີ່ແທ້ຈິງ. ໂດຍ. ວ່າສິ່ງນີ້ເຮົາເຮັດສິ່ງນີ້ ມັນຜົນຮັບສິ່ງນີ້ ມັນເປັນຜົນຮັບຂອງຄົນສອງຄົນ ລະຫວ່າງຄົນທີ່ມາຮັບໂຄດຊິງເຮົາ ແລະກະໂຕເຮົາ ຊຶ່ງມັນເປັນຜົນງານຂອງສອງຄົນ. ມັນຮູ້ສຶກພູມໃຈ. ແຕ່ໃນເມື່ອກ່ອນກໍພູມໃຈວ່າເຮົາໄດ້ເຮັດສິ່ງນີ້ເພື່ອໃຫ້ວຽກທີ່ເຮົາເຮັດຢູ່ ອົງກອນທີ່ເຮົາເຮັດ ອົງກອນທີ່ເຮົາເຮັດ ແຕ່ເຮົາຍັງມີຄົນທີ່ນຳພາເຮົາເຮັດ. ໂດຍ. ຊຶ່ງບໍ່ແມ່ນການຕັດສິນໃຈຂອງເຮົາຢ່າງດຽວ ຊຶ່ງບໍ່ແມ່ນວິທີທາງຂອງເຮົາຢ່າງດຽວ. ຊຶ່ງທຸກຢ່າງມັນກໍເປັນໄປຕາມນັ້ນ ແຕ່ວ່າຖາມພໍໃຈ ພູມໃຈບໍ່ພູມໃຈ ແຕ່ຕອນນີ້ ຮູ້ສຶກມີຄວາມສຸກກວ່າ ມີຄວາມສຸກກວ່າ ແລ້ວກໍມັນໄດ້ເຮັດໃນສິ່ງທີ່ເຮົາຄິດວ່າເຮົາເຮັດບໍ່ໄດ້. ໂດຍ. ແຕ່ເຮົາໄດ້ເຮັດ ແຕ່ເຮົາໄດ້ເຮັດ ແລ້ວເຮົາກໍເຮັດໄດ້ ແລ້ວກໍເຮົາກໍເຮັດໄດ້. ໂດຍ. ສຳລັບໂຄດມິລາແລ້ວ ຄວາມສຸກ ແລະ ຄວາມສຳເລັດຂອງໂຄດມິລາໝາຍເຖິງຫຍັງ? ໂອເຄ ເຄີຍໄດ້ຍິນເນາະວ່າຄວາມສຸກ ຄວາມສຳເລັດຂອງແຕ່ລະຄົນບໍ່ຄືກັນ. ໂດຍ. ສະນັ້ນໂຄດກໍຈະຕອບມີສອງແນວ. ໂດຍ. ຄືການບໍ່ຄືກັນ ການແຕກຕ່າງກັນ ຊຶ່ງບໍ່ມີຜິດ ແລະກໍບໍ່ມີຖືກ. ໂດຍ. ທຸກຢ່າງມັນມີຄວາມໝາຍທີ່ແຕກຕ່າງກັນເທົ່ານັ້ນ. ຄວາມສຸກ ຄວາມສຳເລັດໃນເລື່ອງທີໜຶ່ງ. ໂດຍ. ໃນກຸ່ມທີໜຶ່ງ ເອີ້ນວ່າ ໃນເວລາທີ່ເຮົາໄດ້ກິນອາຫານແຊບໆ ໄດ້ໄປບ່ອນສະຖານທີ່ທີ່ເຮົາຢາກໄປ. ໂດຍ. ໄດ້ໜ້າທີ່ຕຳແໜ່ງທີ່ເຮົາໄດ້ ໄດ້ສິ່ງຂອງ. ໂດຍ. ທີ່ເຮົາຢາກມີ ມີຄອບຄົວທີ່ອົບອຸ່ນ ມີລູກໜ້າຮັກໜ້າຮັກ ຫຼືວ່າມີເງິນພຽງພໍທີ່ເຮົາຊິໃຊ້ຈ່າຍຕ່າງໆ. ໂດຍ. ນັ້ນມັນກໍເກີດຄວາມສຸກໃນລະດັບໜຶ່ງ. ໂດຍ. ສຳລັບຄົນບາງຄົນ. ໂດຍ. ສຳລັບເຮົາທຸກຄົນ ໃນຈັງຫວະໃດໜຶ່ງ ນັ້ນແມ່ນຄວາມສຸກເບສພື້ນຖານທີ່ ໂດຍ ທີ່ທຸກຄົນຢາກມີຢູ່ແລ້ວ ໃນຈັງຫວະໃດໜຶ່ງ ຊີວິດຂອງເຮົາ ຊຶ່ງມັນກໍເອີ້ນຄວາມສຸກຫັ້ນແຫຼະ. ແຕ່ໃນຄວາມສຸກອີກໃນລະດັບໜຶ່ງ ໂດຍ ທີ່ຫຼາຍຄົນປາດຖະໜາຄື ໂດຍ ຄວາມສະຫງົບສຸກ. ຄວາມສະຫງົບສຸກໃນທີ່ນີ້ ໃນເວລາທີ່ເຖິງແມ່ນວ່າເຮົາຈະບໍ່ໄດ້ດັ່ງໃຈທຸກເລື່ອງ ໂດຍ ຕົວຢ່າງອາດຈະບໍ່ໄດ້ໄປທ່ຽວບ່ອນທີ່ເຮົາໄປທ່ຽວ ໂດຍ ອາດຈະເຄີຍກິນສິ່ງທີ່ເຮົາກິນ ແຕ່ເຮົາບໍ່ໄດ້ກິນອີກແລ້ວ ຕົວຢ່າງກາເຟ. ໂດຍ. ສົມມຸດວ່າມື້ວານນີ້ເຮົາເຄີຍກິນກາເຟ ມື້ນີ້ເຮົາບໍ່ມີກາເຟກິນ. ໂດຍ. ເຮົາກໍຍັງມີຄວາມສຸກໄດ້ຢູ່ ເຮົາກໍຍັງມີຄວາມສະຫງົບສຸກໄດ້ຢູ່. ໂດຍ. ໂຕນີ້ມັນຊິສູງອີກໜ້ອຍໜຶ່ງ ຄື joy ເນາະ ເຂົາເຈົ້າເອີ້ນ ໂດຍ ແບບວ່າເປັນຄວາມສຸກທີ່ພາຍໃນຂອງເຮົາ ເປັນຄວາມສະຫງົບສຸກທີ່ພາຍໃນຂອງເຮົາ. ໂດຍ. ຊຶ່ງບໍ່ແມ່ນວ່າຈາກພາຍນອກແບບນ້ອງດາເວົ້າເມື່ອກີ້. ໂດຍ. ແລ້ວສຳລັບບາງເທື່ອເຮົາບໍ່ໄດ້ໃນສິ່ງທີ່ເຮົາຢາກໄດ້ ສົມມຸດວ່າອາດຈະແມ່ນລົດຄັນງາມໆທີ່ເຮົາຢາກໄດ້ ຫຼືວ່າເຮືອນຫຼັງທີ່ເຮົາປາດຖະໜາ. ໂດຍ. ເຮົາກໍຍັງສາມາດມີຄວາມສຸກໄດ້ຢູ່ ຫຼືວ່າເຮົາເຄີຍເຮັດວຽກຢູ່ໃນໜ້າທີ່ຕຳແໜ່ງ ໂດຍ ນັ້ນໆຂອງເຮົາ ເວລາທີ່ເຮົາເບິດວາລະ ໂດຍ ເຮົາກໍຍັງມີຄວາມສະຫງົບສຸກຢູ່. ນັ້ນຄືຄວາມສຸກ ເອີ້ນວ່າ joy. ເອີ້ນວ່າ joy ເນາະ. ໂດຍ ເອີ້ນວ່າ joy ຄວາມເບີກບານ. ຄວາມເບີກບານ. ເອີ້ນຄວາມເບີກບານ ເຮົາບໍ່ໃສ່ກໍໄດ້ joy. ໂດຍ ມັນເອີ້ນຄວາມເບີກບານ ເຮົາຍັງມີຄວາມເບີກບານຢູ່ໃນໃຈ. ແລ້ວກໍອັນທີສອງແມ່ນເລິກໜ້ອຍໜຶ່ງ. ໂດຍ ອັນດຽວກັນແຫຼະ ຢູ່ໃນກຸ່ມທີສອງ. ໂດຍ. ສິ່ງທີ່ເຮົາເຮັດ ສິ່ງທີ່ເຮົາໃຫ້ ສິ່ງທີ່ເຮົາໄດ້ ມັນມີຄຸນຄ່າ ທັງໃຫ້ແລະກໍທັງຮັບ. ໂດຍ. ນັ້ນຄືເປັນຄວາມເບີກບານທີ່ຢູ່ໃນໃຈ. ມັນເປັນປີຕິສຸກ ມັນເປັນຄວາມສຸກ ເອີ້ນວ່າຄວາມສະຫງົບສຸກເນາະ. ແລ້ວແຕ່ວ່າຕອນນີ້ເຮົາຢູ່ໃນຄວາມສຸກແບບໃດ ໂດຍ ຄວາມສຳເລັດແບບໃດຕ່າງຫາກ. ແຕ່ສຳລັບໂຄຊແມ່ນ ໜ້າຈະຢູ່ໃນເຄສທີສອງ ຖ້າຖາມ ເພາະວ່າຝຶກ ຄືຄວາມສະຫງົບສຸກທາງໃຈ ຄວາມສະຫງົບສຸກທາງໃຈ. ໂດຍ. ເຮົາມີສິ່ງນີ້ ແລະກໍບໍ່ມີສິ່ງນີ້ ຫຼືວ່າມີສິ່ງນີ້ ມັນກໍບໍ່ໄດ້ວ່າເຮົາຊິສຸກໆໆໆເອົາແທ້ວ່າໃນເວລາທີ່ເຮົາມີສິ່ງນີ້. ໂດຍ. ຄັນເວົ້າອີກໃນໜຶ່ງ ອີກຄຳໜຶ່ງ ກໍຈະແມ່ນເອີ້ນວ່າຄວາມເພິ່ງພໍໃຈ ຫຼືວ່າຖ້າແມ່ນນັ້ນກໍຄືຄວາມປ່ອຍວາງ ບໍ່ຍຶດຕິດ ບໍ່ຍຶດວ່າມື້ນີ້ສຸກ ໂດຍ ມື້ນັ້ນທຸກ ບໍ່ຍຶດວ່າມື້ນີ້ຂ້ອຍໄດ້ກິນອາຫານແຊບ ມື້ນັ້ນຂ້ອຍໄດ້ກິນອາຫານບໍ່ແຊບ ແຕ່ວ່າເຮົາສາມາດໃຊ້ໂມເມັນໃນການທີ່ເຮົາຢູ່ກັບປັດຈຸບັນ ແລ້ວຊຶມຊາບກັບປັດຈຸບັນ ເຖິງແມ່ນມັນບໍ່ແຊບ ແຕ່ວ່າຖ້າຈິດໃຈເຮົາເບີກບານ ອາຫານທີ່ມັນລົດຈືດໆ ມັນກໍອາດຈະແຊບໄດ້. ຖືກຕ້ອງ. ແມ່ນບໍ່? ຄວາມໝາຍທີ່ເອື້ອຍວິລາ ຖືກຕ້ອງ ຄືມັນຄືຄຸນຄ່າທາງຈິດໃຈ. ໂດຍ. ສິ່ງທີ່ເຮົາໄດ້ ແລ້ວກໍສິ່ງທີ່ເຮົາຮັບ. ໂດຍ. ແຕ່ບໍ່ແມ່ນຄຸນຄ່າທາງດ້ານ ວັດຖຸ ວັດຖຸ. ໂດຍ ມັນຄືຄວາມສຸກ. ໂດຍ ແມ່ນແນ່ເນາະ ເພາະວ່າຄັນເວົ້າໂດຍທົ່ວໄປແລ້ວ ຄັນສົມມຸດວ່າໃນໂລກນີ້ ອັນນີ້ດາລອງຈິນຕະນາການຫຼິ້ນໆເນາະ ຖ້າແມ່ນຜູ້ຄົນເຮົາບໍ່ໄດ້ໃຊ້ເງິນໃນການຕ້ອງໃຫ້ຄຸນຄ່າກັນ ບໍ່ໄດ້ໃຊ້ ກໍຄືບໍ່ໄດ້ໃຊ້ເງິນຫັ້ນແຫຼະໃນການໃຫ້ຄຸນຄ່າກັນ ຄັນຊັ້ນແລ້ວຄົນເຮົາຫັ້ນນະ ເຂົາເຈົ້າຊິຍັງມີສົງຄາມ ຊິຍັງມີ ເຂົາເອີ້ນຫຍັງ ມີເລື່ອງທີ່ວ່າຜິດຖຽງກັນບໍ່? ສຳລັບເອື້ອຍວິລາຄິດວ່າເປັນແນວໃດ? ຄັນບໍ່ໄດ້ໃຊ້ເງິນ ແລ້ວຄົນເຮົາຫັ້ນບໍ່ຈຳເປັນຕ້ອງໄດ້ເຮັດວຽກເພື່ອຫາເງິນ ແຕ່ວ່າໃຊ້ຊີວິດກັບໄປຍຸກເກົ່າ ປູກຜັກປູກໝີ່ກິນ ຂ້ອຍປູກຫົວສີໄຄ ເຈົ້າປູກຜັກອີ່ຕູ່ ກະມາແລກກັນເຮັດຢູ່ແຕ່ງກິນ. ດາວ່າໃນໂມເມັນນັ້ນກະດາຮູ້ສຶກວ່າມັນສະບາຍໃຈ ສະບາຍ ບໍ່ອຶດອັດ ບໍ່ຕ້ອງກົດດັນຕົວເອງ. ແທ້ຈິງເຮົາບໍ່ຈຳເປັນເຖິງຈຸດນັ້ນກໍໄດ້. ເຮົາສາມາດໄດ້ວ່າໃນໂມເມັນນີ້ ໂລກພາຍນອກມັນຊິເປັນແນວໃດ ມັນຢູ່ທີ່ໃຈເຮົາວ່າຕ່າງຫາກເຮົາ ມັນເລື່ອງສັງຄົມໃນການພັດທະນາໃນຄວາມເປັນຈິງ ມັນເປັນໄປໄດ້ຍາກແມ່ນບໍ່? ແມ່ນ ວ່າເຮົາຊິໄປຢູ່ຈຸດນັ້ນ ແມ່ນ ຊຶ່ງ ຫຼືວ່າເຮົາຈະຖ້າໃຫ້ມັນເກີດຈຸດນັ້ນ ແລ້ວເຮົາຈັ່ງຄ່ອຍມີຄວາມສຸກ ມັນກໍບໍ່ແມ່ນອີກແມ່ນບໍ່? ແມ່ນ ສະນັ້ນເຮົາຮູ້ວ່າ ໂອເຄ ເຮົາບໍ່ສາມາດປ່ຽນໂລກພາຍນອກໄດ້ ເຮົາປ່ຽນໂລກພາຍໃນຂອງເຮົານີ້ແຫຼະ. ໂດຍ. ອາດັບໂລກພາຍໃນຂອງເຮົານີ້ແຫຼະ ໃຫ້ມັນເຂົ້າກັບໂລກພາຍນອກ. ໂດຍ ຊຶ່ງຢາກໃຫ້ຄວາມກະຈ່າງແຈ້ງອີກອັນໜຶ່ງຄື ເງິນ ໂດຍ ກັບຄວາມສຸກ ມັນບໍ່ໄດ້ມີເອເຟັກຫຍັງເຮົາເລີຍ. ພຶດຕິກຳຂອງຄົນຕ່າງຫາກ ຄວາມຮູ້ສຶກຂອງຄົນຕ່າງຫາກ ທີ່ໃຫ້ຄວາມໝາຍກັບມັນເນາະ ທີ່ໃຫ້ຄວາມໝາຍກັບມັນວ່າຈັ່ງໃດ ໃຫ້ຄວາມໝາຍກັບເງິນ ໂດຍ ຫຼືກັບຄວາມຈະເລີນ ໂດຍ ວ່າມັນເປັນທຸກສຳລັບເຮົາ ຫຼືວ່າກັບເຕັກໂນໂລຊີຕ່າງໆ. ແທ້ຈິງຖ້າເຮົາຢາກເບິ່ງອີກມຸມໜຶ່ງວ່າ ເງິນລາວດີໃດ ແມ່ນບໍ່ລະ? ຫຼືວ່າເຕັກໂນໂລຊີຕ່າງໆ ມັນດີໃດ ທີ່ເຮັດໃຫ້ເຮົາມີຄວາມສະດວກສະບາຍ ໂດຍ ຈັ່ງຊີ້ນະ. ແລ້ວເຮົາບໍ່ໝາຍຄວາມວ່າເຮົາມີ ເອີ້ນວ່າບໍ່ມີເງິນຈຶ່ງມີຄວາມສຸກ ຫຼືວ່າຈະຕ້ອງບໍ່ໃຊ້ເງິນຈຶ່ງມີຄວາມສຸກ ມັນກໍເປັນໄປໄດ້ຍາກນະນ້ອງດາ. ໂດຍ ແມ່ນ ສະນັ້ນ ແມ່ນ ສະນັ້ນໃນຄວາມເປັນຈິງເຮົາ ມັນຈະເປັນໄປໄດ້ຍາກ. ສະນັ້ນເຮົາເອົາໃຈທີ່ວ່າ ເຮັດຈັ່ງໃດລະເຮົາຊິມີເງິນ 5 ໂດລາ ມີເງິນ 5,000 ກີບ ໂດຍ ກັບມີເງິນ 20,000 ກີບ ໃຫ້ມີຄວາມສຸກທໍ່ກັນ ເທົ່າກັນ. ຄັນຊັ້ນແລ້ວຕ້ອງກັບມາທີ່ພາຍໃນ ພາຍໃນຂອງເຮົາ ກໍຄືວ່າເຮົາຕ້ອງຄົ້ນຫາຄວາມສະຫງົບສຸກທາງຈິດໃຈໃຫ້ໄດ້ ຖືກຕ້ອງ ຖືກຕ້ອງ ແລະ ວິທີການໃນການຄົ້ນຫາກ້າວແລກທີ່ ອັນນ່າ ໂຄ້ຊມີລາສາມາດແນະນຳທ່ານຜູ້ຊົມທີ່ຟັງທີ່ເບິ່ງຢູ່ໄດ້ ຄືເຮົາຈະຕ້ອງກ້າວໄປເຖິງຈຸດໃດກ່ອນ ເພື່ອທີ່ຈະເປັນກ້າວແລກທີ່ຈະເຂົ້າເປີດປະຕູບານນັ້ນ ທີ່ຈະຄົ້ນຫາຄວາມສຸກສະຫງົບທີ່ແທ້ຈິງ. ເຮົາຮູ້ວ່າເຮົາກຳລັງທຸກອີ່ຫຍັງຢູ່. ເຮົາຕ້ອງຮູ້ວ່າເຮົາກຳລັງທຸກອີ່ຫຍັງຢູ່. ໂດຍ ຕົວຢ່າງບາງຄົນທຸກເລື່ອງສຸຂະພາບແມ່ນບໍ່? ກຳລັງມີບັນຫາເລື່ອງສຸຂະພາບ ໂດຍ ກໍຍອມຮັບມັນ ຍອມຮັບວ່າ ໂອເຄ ຂ້ອຍກຳລັງເຈີບັນຫາເລື່ອງສຸຂະພາບຢູ່ ແລ້ວເຮົາຢ່າໄປຢຸດຢູ່ທີ່ວ່າຂ້ອຍເຈີແລ້ວຂ້ອຍຮັບມັນ ພຽງແຕ່ຮັບຮູ້ ເອີ້ນວ່າຮັບຮູ້ ແລ້ວກໍຍອມຮັບໃນສະພາບແວດລ້ອມໃນຕອນນີ້ ເອີ້ນວ່າ situation ໃນຕອນນີ້ situation ໃນຕອນນີ້ ເຮົາຕ້ອງຍອມຮັບວ່າ ໂອເຄ ສົມມຸດວ່າຖ້າເຮົາສຸຂະພາບບໍ່ດີ ເຮົາໃຫ້ຍອມຮັບວ່າເຮົາສຸຂະພາບບໍ່ດີ ເພື່ອທີ່ເຮົາຈະໄດ້ສ້າງຄຳຖາມເພື່ອຫາຄຳຕອບ ແຕ່ບໍ່ໝາຍຄວາມວ່າຊີວິດເຮົາບໍ່ດີໃດ ຊີວິດເຮົາຍັງດີຢູ່ ແຕ່ວ່າ situation ໃນຕອນນີ້ ເຮົາກຳລັງມີບັນຫາເລື່ອງສຸຂະພາບເທົ່ານັ້ນ. ສະນັ້ນເຮົາຕັ້ງຄຳຖາມວ່າ ໂດຍ ແລ້ວຂ້ອຍຊິມີສຸຂະພາບແຂງແຮງໄດ້ ໄດ້ແນວໃດ? ເຮົາຢ່າວ່າເປັນຫຍັງຈັ່ງແມ່ນຂ້ອຍວະ. ເປັນຫຍັງຈຶ່ງແມ່ນຂ້ອຍ? ຖ້າວ່າຖາມວ່າເປັນຫຍັງຈຶ່ງແມ່ນຂ້ອຍ ເຮົາກໍຈະໄດ້ຄຳຕອບທີ່ເປັນທາງລົບເບິດເລີຍ. ໂດຍ ເພາະວ່າອັນນັ້ນ ເພາະວ່າອັນນີ້ ເພາະວ່າອັນນີ້. ຖ້າຖາມວ່າ ແລ້ວຂ້ອຍຊິມີສຸຂະພາບແຂງແຮງໄດ້ແນວໃດ? ໄປຫານ້ອງດາແມ່ ອອກກຳລັງກາຍແມ່. ແມ່ນ ຫຼືວ່າ ໂອເຄ ສາມາດມາຫາດາກໍໄດ້ເນາະ ເຮັດຫຼິ້ນພິລາທິສເອີຍ ແມ່ນ ໄປແຊ່ອອນເຊັນໃຫ້ຜ່ອນຄາຍເອີຍ ໂດຍ ຫຼືຄັນເຈົ້າຢາກລ້າງພະລັງງານລົບໆພາຍໃນ ໂດຍ ແລ້ວກໍປັບຄືນພະລັງງານໃຫ້ມັນສົມດຸນ ກໍຕ້ອງໄປຫາໂຄຊມີລາ. ໄດ້ ໄດ້ ແມ່ນ. ສະນັ້ນເຮົາຮູ້ວ່າຄວາມທຸກ ໂດຍ ກ້ອນທຸກຂອງເຮົາແມ່ນຫຍັງ. ໂດຍ ເຮົາກໍຄ້າຍໆແບບຄົນສ່ວນຫຼາຍເຮົາຈະບໍ່ຮູ້. ໂດຍ ມັນສັບສົນໄປເບິດເລີຍ. ມັນຄືກັນກັບ ເຄີຍເຫັນແມວຫຼິ້ນກໍດ້າຍບໍ່? ໂດຍ ທີ່ມັນກະຈຸຍໄປເບິດເລີຍ. ໂດຍ ມັນແຮ່ງພັນກັນເນາະ. ມັນພັນກັນໄປເລີຍ. ແລ້ວບັດນີ້ ແມ່ນ ແບບຄວາມຄິດເຮົາ ຄວາມຮູ້ສຶກເຮົາ ມັນ ໂດຍ ຄ້າຍໆແບບນັ້ນເລີຍ. ສະນັ້ນເວລາທີ່ເຮົາເບິ່ງກໍດ້າຍໂຕນີ້ ວ່າແທນທີ່ເຮົາຊິຮ້າຍໃຫ້ແມວ ຫຼືຊິຮ້າຍໃຫ້ໂຕເອງ ຫຼືວ່າຊິດຶກຖິ້ມຈັ່ງຊີ້ນະ ໂດຍ ມັນກໍເສຍດາຍ. ສົມມຸດວ່າມັນກໍຍັງມີຄຸນຄ່າຢູ່ ເຮົາກໍພຽງແຕ່ວ່າ ເຮັດຈັ່ງໃດວະ ຈັ່ງຄ່ອຍຊິ ຄ່ອຍໆ ເອົາດ້າຍໂຕນັ້ນ ຄາຍດ້າຍໂຕນີ້ອອກມາ ຫຼືວ່າພັນມັນຄືນ ຫຼືວ່າຢາກຖິ້ມເລີຍກໍໄດ້ ຊື້ດ້າຍໃໝ່ກໍໄດ້. ອໍ ແຕ່ວ່າຊີວິດມັນບໍ່ງ່າຍແບບນັ້ນເດ້. ຊີວິດມັນບໍ່ງ່າຍແບບນັ້ນ. ສົມມຸດວ່າຊີວິດເຮົາຄືເສັ້ນດ້າຍເນາະ ເຮົາກໍມີແຕ່ວ່າຄ່ອຍໆນັ່ງຢ່າງມີສະຕິ ນັ່ງລົງໄປວ່າເບິ່ງຊີວິດຂອງເຮົາ ແລ້ວເສັ້ນດ້າຍໂຕນີ້ຂ້ອຍຊິເລີ່ມຈາກຈຸດໃດ? ເລີ່ມຈາກຈຸດທີ່ປັບອາຫານການກິນ ເລີ່ມຈາກຈຸດທີ່ຫາຍໃຈ ເລີ່ມຈາກຈຸດທີ່ ເອົາຮ່າງກາຍ ຮ່າງກາຍ ຫຼືເລີ່ມຈາກຈຸດໃດ? ຕົວຢ່າງຕົວໂຄຊເອງ ໂດຍ ເລີ່ມຈາກຈຸດຮ່າງກາຍກ່ອນ. ຍັງບໍ່ຮູ້ດອກເລື່ອງການພັດທະນາຈິດ ເລື່ອງພະລັງງານ ບໍ່ຮູ້ເລີຍ ແຕ່ວ່າຂໍໃຫ້ສຸຂະພາບແຂງແຮງກ່ອນ ຈັ່ງຄ່ອຍວ່າກັນ. ໂດຍ ສະນັ້ນແບບ ຂໍຝາກກຳລັງໃຈໃຫ້ຄົນທີ່ຄິດວ່າຢາກພັດທະນາຕົວເອງ. ໂດຍ ຄ່ອຍໆຮຽນຮູ້ໄປ ຢ່າຟ້າວຕັດສິນວ່າເຮົາເປັນຄົນມີປົມ ຫຼືຢ່າຟ້າວຕັດສິນວ່າເຮົາເປັນຄົນມີບັນຫາ. ໂດຍ ເຮົາພຽງຮູ້ ແລ້ວກະລອງຊອກວ່າເຮົາຊິປັບຊີວິດເຮົາໄດ້ແນວໃດ. ໂດຍ ມີລູກສິດບາງຄົນເຂົາເຈົ້າມີ ກັບໄປທີ່ປົມເນາະ ອາດຈະຕັດໄປ ບາງຄົນເຂົາເຈົ້າຮູ້ສຶກວ່າມີຄວາມອາການໃຈຮ້າຍ ໃຈຮ້າຍງ່າຍ. ເຂົາເຈົ້າກໍພະຍາຍາມໄປບວດກໍແລ້ວ ໄປເຂົ້າສະມາທິກໍແລ້ວ ໂດຍ ໄປ ສຸດທ້າຍມາກໍມາແກ້ ມາແກ້ປົມ ມາແກ້ປົມ ດ້ວຍການທີ່ວ່າໄປເບິ່ງວ່າເຮົາຮູ້ບັນຫາເນາະ ເຮົາຮູ້ບັນຫາທີ່ມັນບໍ່ງົດງາມທີ່ເຮົາສະແດງອອກ ເຮົາມີແຕ່ກັບມາເບິ່ງທີ່ເຮົາ ວ່າເຮົາມີບັນຫາຈຸດໃດທີ່ຍັງເປັນຈຸດລ້າງຊີວິດຂອງເຮົາຢູ່. ນັ້ນອາດຈະແມ່ນນິໄສຂອງເຮົາ ອາດຈະແມ່ນພຶດຕິກຳການກິນການນອນຂອງເຮົາ ນັ້ນອາດຈະການໃຊ້ຊີວິດຂອງເຮົາ ໂດຍ ສະພາບແວດລ້ອມຂອງເຮົາ ໂດຍ ເນາະ ແຕ່ສຸດທ້າຍແລ້ວທຸກສິ່ງທຸກຢ່າງເຮົາຕ້ອງກັບເຂົ້າມາຫາຕົວເອງຄືເກົ່າ ຖືກຕ້ອງ ວ່າສິ່ງທີ່ມັນອອກໄປທາງນອກແບບນີ້ ສະແດງວ່າມັນອອກມາຈາກພາຍໃນຂອງເຮົາ. ຖືກຕ້ອງ ເມື່ອພາຍໃນເຮົາເປັນແນວໃດ ພາຍນອກກໍຈະສະທ້ອນອອກມາແບບນັ້ນ. ຖືກຕ້ອງນ້ອງດາ. ຢາກໃຫ້ໂຄຊມີລາຝາກເຖິງທ່ານຜູ້ຊົມກ່ຽວກັບ Life DNA ແບບໃດທີ່ຈະຝາກເຖິງທ່ານຜູ້ຊົມໃນມື້ນີ້? ໂອເຄ ເລີ່ມຕົ້ນວ່າເຮົາເລືອກເກີດບໍ່ໄດ້ ໂດຍ ແຕ່ເຮົາເລືອກທີ່ຈະເປັນໄດ້. ເຄີຍໄດ້ຍິນຄຳນີ້ຈົນຄຸ້ນຫູເນາະ. ໂດຍ ສະນັ້ນການທີ່ເຮົາເກີດມາເປັນຄົນແບບນີ້ຂອງເຮົາ ເຮົາບໍ່ສາມາດກັບໄປແກ້ມັນໄດ້ລະ ແຕ່ເຮົາເລືອກໄດ້ວ່າເຮົາຊິເລືອກເປັນຄົນທີ່ມີຄວາມສຸກແບບໃດຕ່າງຫາກ ໃຊ້ຊີວິດແບບໃດຕ່າງຫາກ ໂດຍ ຫຼືວ່າຈະມີ Life DNA ແບບໃດ ໂດຍ ໃນເວລາ 3 ປີຈາກນີ້ໄປ ໃນເວລາ 5 ປີຈາກນີ້ໄປ ເຮົາເຫັນພາບຂອງເຮົາໃຫ້ມັນຊັດເຈນ. ໂດຍ ເນາະ ມັນຄືການສ້າງເປົ້າໝາຍ. ແມ່ນ ມັນສາມາດເລີ່ມໄດ້ ມັນສາມາດເລີ່ມໄດ້ ໄດ້ຕະຫຼອດເວລາ. ບາງຄົນອາດຈະຄິດວ່າ ໂອ້ຍ ຂ້ອຍອາຍຸຫຼາຍແລ້ວ ຂ້ອຍບໍ່ຈຳເປັນເລີ່ມໃໝ່ກໍໄດ້. ໂດຍ ສຳລັບດາ ໃນມຸມມອງຂອງດາເນາະ ແມ່ນເຈົ້າຕ້ອງຈຳເປັນ ເພາະວ່າຫຍັງ? ເຈົ້າເປັນຄົນມີຊີວິດ ມີຄວາມຮູ້ສຶກ. ຖືກຕ້ອງ. ຖ້າຊັ້ນເກີດມາຊາດໜຶ່ງ ສິ່ງໃດທີ່ເຮັດໃຫ້ເຈົ້າມີຄວາມຮູ້ສຶກ ຫຼືວ່າມີຄວາມສຸກ ກໍສາມາດເລີ່ມຕົ້ນໄດ້ສະເໝີ. ເລີ່ມຕົ້ນໄດ້ສະເໝີ. ໂດຍ ຖືກຕ້ອງເລີຍ. ຕົວຢ່າງຕົວໂຄຊນີ້ ເລີ່ມຮຽນເປັນໂຄຊແມ່ນຕອນອາຍຸເທົ່າໃດວະ? ໜ້າຈະ ສີ່ປາຍຫວາ? ໜ້າຈະ 50 ປາຍແລ້ວ. ອໍ ເພາະວ່າຕອນນີ້ 60 ເນາະ. ໂດຍ ໜ້າຈະ 50 ຕົ້ນໆ. ສະນັ້ນ ການເລີ່ມຕົ້ນໃໝ່ ມັນຄື ມັນເປັນເລື່ອງທີ່ດີແຫຼະ. ໂດຍ ມັນເປັນການເປີດໂອກາດໃຫ້ຕົວເອງ. ໂດຍ ໃນການເຮັດສິ່ງທີ່ເຮົາຢາກສະແດງໃຫ້ໂລກນີ້ຮູ້ວ່າເຮົາຄືໃຜ. ໂດຍ ເຮົາວາງຫຍັງໄວ້ຢູ່ໃນໂລກໃບນີ້ ຄຸນຄ່າທີ່ເຮົາ ເອົາໄວ້ໃຫ້ໂລກໃບນີ້ຈົດຈຳຄືຫຍັງ? ໂດຍ ເຮົາສາມາດສ້າງມັນໄດ້ ເຮົາສາມາດຂຽນຊີວິດຂອງເຮົາຂຶ້ນໄດ້ສະເໝີ ແບບນ້ອງເວົ້າແຫຼະວ່າ ໂດຍ ເຮົາສາມາດຂຽນປຶ້ມຫົວທຳອິດທີ່ເຮົາຈົບ ໂດຍ ທີ່ເຮົາຂຽນມັນຈົບໄປແລ້ວ ໂດຍ ມັນອາດຈະຈົບບໍ່ງາມ ແຕ່ເຮົາສາມາດຂຽນໃໝ່ໃນບົດທີ່ຢາກໃຫ້ຄົນໄດ້ອ່ານບົດໃດກ່ຽວກັບເຮົາ ໂດຍ ຫຼືວ່າເຮົາຢາກອ່ານບົດໃດກ່ຽວກັບຕົວເອງ ເຮົາກໍຂຽນໃໝ່ດ້ວຍການລົງມືຝຶກ ຂຽນແລ້ວກໍຝຶກ ໂດຍ ຕັ້ງໃຈແລ້ວກໍຝຶກ ຝຶກແລ້ວກໍຝຶກ ໂດຍ ຝຶກ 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 ແລ້ວເຮົາກໍຈະກາຍເປັນຄົນທີ່ ນັ້ນແຫຼະ ຄົນທີ່ເຮົາຢາກເປັນໃນ 5 ປີຂ້າງໜ້າ ແລ້ວເຮົາຈະກາຍເປັນຄົນທີ່ເປັນ the best version ຂອງເຮົາ the best version ຂອງ you ທີ່ວ່າ ໂອເຄ ປະສົບການທີ່ຫົວທຳອິດທີ່ເຮົາຈົບໄປ ຫົວນີ້ມັນກໍຈະເປັນ the best version ຂອງເຮົາທີ່ເຮົາຂຽນ ແລ້ວແຕ່ວ່າເຮົາຢາກຂຽນບົດໃດ ເຮົາຢາກໃຫ້ຄົນອ່ານແບບໃດ ຫຼືວ່າເຮົາຢາກອ່ານບົດໃດຂອງເຮົາ ຢາກອ່ານບົດເສົ້າ ຫຼືຢາກອ່ານບົດທີ່ມັນມີຄວາມສະໜຸກສະໜານ ຫຼືມີຄວາມສຸກ ໂດຍ ຢາກຝາກຕົວນັ້ນໄວ້. ນັ້ນແຫຼະ ເອົ້າ ມື້ນີ້ດາເອງກໍຫວັງວ່າທຸກຄົນທີ່ຟັງລາຍການພອດແຄສ ແລະກະ EP ນີ້ ຈະໄດ້ຄວາມຮູ້ ແລະກະໄດ້ປະສົບການທີ່ໂຄດມີລາເພິ່ນໄດ້ແບ່ງປັນມາ ບໍ່ວ່າຈະເປັນເລື່ອງປົມໃນອະດີດທີ່ຫຼໍ່ຫຼອມໃຫ້ເພິ່ນເປັນ DNA ແລະກະເປັນ Life DNA ໃນສະໄຕລ໌ໃໝ່ຂອງເພິ່ນທີ່ສ້າງຄຸນຄ່າໃຫ້ກັບຜູ້ຄົນ ແລະກະສັງຄົມ. ມື້ນີ້ດາເອງກໍຕ້ອງຂໍຂອບໃຈໂຄດມີລາຫຼາຍໆ ທີ່ເສຍສະຫຼະເວລາມາແບ່ງປັນ ໃຫ້ຄວາມຮູ້ດີໆແບບນີ້. ຂອບໃຈໂຄດມີລາຫຼາຍໆເດີ. ຂອບໃຈທີ່ໃຫ້ໂອກາດເຊັ່ນດຽວກັນ. ໂດຍ.